ຮັກຫຼາຍ. ມາຕໍ່ກັນເນາະ. ຮູ້ສຶກວ່າອາກາດຄຶ້ມໆເນາະ, ອາກາດຄຶ້ມ. ເມື່ອກີ້ນີ້ຍ່າງກາຍໄປຫ້ອງນ້ຳ ເຫັນນອນລະເກະລະກະຢູ່. ສະແດງວ່າ ໂອ້ ເພຍແລ້ວນີ້ເນາະ ເພຍ. ມື້ເຊົ້າເຮົາໄດ້ຮຽນເລື່ອງຂອງປະລະມັດທະທຳຂໍ້ທີ 3 ຈົບໄປ. ວ່າປະລະມັດທະທຳມີເທົ່າໃດ? ສີ່ ຄື ຈິດ ເຈຕະສິກ ຮູບ ນິບພານ. ຕົວຫຍໍ້ເດ້ ຈິ ເຈ ລຸ ນິ. ຮຽນຈົບໄປແລ້ວ ຈິດເປັນທຳມະຊາດທີ່ຄິດ. ໄອ້ຄຳວ່າຄິດຄືຮູ້ອາລົມ, ຮູ້ອາລົມໃດຊື່ວ່າຄິດນຳອາລົມນັ້ນ. ເຈຕະສິກມີຄວາມໝາຍວ່າ ມີຢູ່ໃນຈິດ ຫຼື ເປັນໄປໃນຈິດ ຫຼື ປະກອບໃນຈິດ. ສ່ວນຮູບ ບາດນີ້ ຮູບແປວ່າໃດ? ມີຄວາມໝາຍວ່າຈັ່ງໃດ? ທຳມະຊາດທີ່ຍ່ອຍຫຍັບໄປຕາມເຫດຕາມປັດໄຈເນາະ. ມື້ນີ້ເຮົາມາຂຶ້ນເລື່ອງກ່ຽວກັບນິບພານ. ນິບພານ ນິບພານມີຄວາມໝາຍວ່າໃດ? ນິບພານ ມາເບິ່ງກັນ. ນິບພານມາຈາກຫຍັງ? ນິບພານນີ້ ນິບວກກັບວານະ ມີການຊ້ອນວະເຂົ້າມາຕົວໜຶ່ງ ແລະ ແປງວະສອງໂຕເປັນພະ ພະກໍເລີຍກາຍເປັນນິບພານະ. ເອົາວະເປັນພະ ພາສາບາລີມີການແປງແບບນີ້ ຈາກນິບວກວານະກາຍເປັນນິບພານະ ແປວ່າທຳມະຊາດ ຫຼື ສະພາວະທີ່ອອກໄປຈາກຕັນຫາ ຄືວານະນີ້. ໄອ້ວານະນີ້ເປັນຊື່ຂອງເຄື່ອງຫ້ອຍ ເໝືອນກັບດ້າຍ ດ້າຍທີ່ມັນຫ້ອຍ ມັນປະສານເອົາໄວ້. ປະສານຫຍັງລະ? ປະສານສັດໃຫ້ຕິດໃນວັດຕະ. ມີຫຍັງແດ່ ແມ່ພົມມະນີ? ຮະ? ກິເລດ ກຳ ວິບາກເນາະ. ເມື່ອເຈົ້າມີກິເລດ ເຈົ້າກໍເຮັດກຳ, ເມື່ອເຈົ້າເຮັດກຳກໍສົ່ງຜົນ, ເມື່ອສົ່ງຜົນໄດ້ສະເຫວີຍຜົນແລ້ວ ກິເລດກໍຄອບງຳ. ອ້າວ ແລ້ວມື້ໃດມັນຈະພົ້ນໄປຈາກມັນ? ຮະ? ບໍ່ມີ. ສະແດງວ່າມັນຫ້ອຍເຮົາໃຫ້ວຽນວົນຢູ່ແບບນີ້ເນາະ. ມັນຫ້ອຍເຮົາໄວ້ແລ້ວ ເຮົາບໍ່ສາມາດອອກໄດ້ ມັນກໍວົນ ວົນ. ແຕ່ວ່ານິບພານນີ້ເປັນທຳມະຊາດທີ່ອອກຈາກວານະຕົວນີ້ ອອກຈາກເຄື່ອງຫ້ອຍຮັດນີ້. ເພິ່ນເລີຍເອີ້ນສະພາວະທີ່ອອກນັ້ນວ່າ ນິ. ວານະແປວ່າຫ້ອຍ, ນິແປວ່າອອກ, ລວມກັນກໍເລີຍນິວານະ. ແຕ່ມີການແປງວະເປັນພະ ຊ້ອນພະ ກໍເລີຍກາຍເປັນນິບພານະ. ອ່ານເປັນພາສາລາວວ່ານິບພານ, ເປັນພາສາບາລີວ່ານິພານະ ນິບພານະ. ຢ່າໄປເອີ້ນວ່ານິພານຄືເກົ່າເດີ ແມ່ອອກນ້ອຍເດີ, ບໍ່ແມ່ນນິພານເດີ. ຕ້ອງເປັນນິບພານເນາະ. ມາເບິ່ງບາດນີ້ ນິບພານນີ້ ຮູ້ເລີຍວ່າມັນເປັນທຳມະຊາດທີ່ອອກ ຫຼືອີກຢ່າງໜຶ່ງກໍຄື ລາຄະຄິອາທິໂກຕິ ເຫັນບໍ່? ນິບພານັງ ອອກ ອອກແລ້ວບໍ່ພໍ ດັບ. ມັນແປວ່າດັບໄດ້. ດັບຫຍັງລະ? ດັບວານະນັ້ນ, ດັບໄຟຄືວານະນັ້ນ. ຕັນຫາເປັນຕົ້ນ ລາຄະ ໂທສະ ໂມຫະນີ້ເປັນເໝືອນໄຟ. ທຳມະຊາດໃດດັບໄຟຄືລາຄະ, ທຳມະຊາດນັ້ນເອີ້ນວ່ານິບພານ, ເໝືອນກັບພະພຸດທະເຈົ້າຕັດໄວ້ ເຫັນບໍ່? ຄວາມສິ້ນໄປແຫ່ງລາຄະ ແຫ່ງໂທສະ ແຫ່ງໂມຫະ ຫຼືວ່າທຳມະຊາດທີ່ດັບໄຟລາຄະ ໄຟໂທສະ ໄຟໂມຫະ ເອີ້ນວ່ານິບພານ. ມາເບິ່ງຕໍ່ເນາະ. ນິບພານໄດ້ແກ່ໂລກຸດຕະລະທຳ ທີ່ມັກຄະຍານສີ່ຄວນກະທຳໃຫ້ແຈ້ງ, ເປັນອາລົມແຫ່ງມັກ ແລະ ຜົນ. ຊົງຕັດເອີ້ນວ່ານິບພານ ກໍເພາະພາວະທີ່ອອກໄປຈາກຕັນຫາ. ສະຫຼະໄອຫາຍໄປ ເບິ່ງດູ. ອອກໄປຈາກຕັນຫາ ທີ່ເອີ້ນວ່າວານະ ເຄື່ອງຮ້ອຍເຄື່ອງປະສານ. ອັນນີ້ໜ້າຈະເອົາລົງມານີ້ເລີຍ ດຽວເພິ່ນເອົາວົງເລັບລົງມາໃສ່ລຸ່ມເລີຍ ແຖວລຸ່ມເລີຍ. ນິບພານນັ້ນແມ້ວ່າມີຢ່າງດຽວໂດຍສະພາວະ. ສະພາວະຢ່າງດຽວຄືຫຍັງ? ຄວາມດັບ ຫຼື ຄວາມສະຫງົບ ແມ່ນບໍ່? ນິບພານນີ້ນະ. ແຕ່ກໍແຕກເປັນສອງຢ່າງໄດ້ໂດຍປະລິຍາຍ ຄືເຫດ ໄດ້ແກ່ ສະອຸປາທິເສສະນິບພານະທາດ ແລະ ອະນຸປາທິເສສະນິບພານະທາດ. ຈື່ກ່ອນ ສະອຸປາທິເສສະນິບພານະທາດ ແລະ ອະນຸປາທິເສສະນິບພານະທາດ. ຈັກລອບຈັ່ງຊິຈື່? ເອົາ ສະອຸປາທິເສສະນິບພານ ອະນຸປາທິເສສະນິບພານ ຕະອຸປາທິເສສະນິບພານ ອະນຸປາທິເສສະນິບພານ ສະອຸປາທິເສສະນິບພານ ອະນຸປາທິເສສະນິບພານ. ອີກລອບໜຶ່ງ ສະອຸປາທິເສສະນິບພານ ອະນຸປາທິເສສະນິບພານ. ມັນມາຈາກອີ່ຫຍັງເດ້ພວກເນີ້ຍ? ມັນມາຈາກສະຫະ ບວກອຸປາທິ ບວກເສສະ ບວກນິບພານະ ບວກນິບພານະ ແລະ ບວກເຫຕຸ. ໂອ້ ມັນມາຫຼາຍອັນແທ້ນີ້ນະ. ສະຫະຕ່າງຫາກ ສະຫະຕ່າງຫາກ ອຸປາທິຕ່າງຫາກ ເສສະຕ່າງຫາກ ນິບພານະຕ່າງຫາກ ເຫຕຸຕ່າງຫາກ. ເອີຍ ບໍ່ແມ່ນເຫຕຸ ທາຕຸ ຂໍອະໄພ ທາຕຸ ທາຕຸ. ຄຸນພໍ່ແມ່ອອກນ້ອຍງົງໆຢູ່ ມັນເຫຕຸມາແຕ່ໃສ? ທາຕຸ. ມາຈາກຫ້າອັນເນາະ ມາລວມກັນເນາະ. ສະຫະເນີ້ຍແປວ່າກັບ ໄປກັບກໍໄດ້ ບໍ່ວ່າແປວ່າເປັນພ້ອມກໍໄດ້ ເປັນໄປພ້ອມ ເປັນໄປກັບກໍໄດ້. ສະຫະຕົວນີ້. ອຸປາທິແປວ່າສິ່ງທີ່ຖືກຍຶດ ສິ່ງທີ່ຖືກເຂົ້າໄປຍຶດເອີ້ນວ່າຂັນ ແປວ່າຂັນຫ້າເດີ. ເສສະແປວ່າເຫຼືອ ເສສະນີ້ນະ ເສສະນີ້ແປວ່າເຫຼືອ. ເຫຼືອ. ອຸປາທິນີ້ແປວ່າຖືກຍຶດ. ແມ່ນຫຍັງຖືກຍຶດອະ? ເອົາຂຽນໄວ້ເລີຍ ຂັນຫ້າ. ສະຫະກະພ້ອມກໍໄດ້ ແປວ່າເປັນໄປພ້ອມ ຫຼືວ່າກັບກໍໄດ້ ເປັນໄປກັບກໍໄດ້. ນິບພານກໍດັບເມື່ອກີ້ເນາະ ເຮົາແປວ່າດັບກໍໄດ້. ທາດກະເປັນຫຍັງເອີ້ນວ່າທາດ? ບໍ່ແມ່ນສັດ ບໍ່ແມ່ນບຸກຄົນ. ເອົ້າ ລວມກັນເປັນໃດບາດນີ້? ທາດຄືນິບພານ ອັນເຫຼືອ ອັນເປັນໄປກັບຂັນຫ້າທີ່ເຫຼືອຢູ່. ນີ້ ເຫັນບໍ່? ທາດຢ່າງໜຶ່ງຄືນິບພານ ອັນເປັນໄປກັບຂັນຫ້າທີ່ເຫຼືອຢູ່ ເອີ້ນວ່າສະອຸປາທິເສສະນິບພານ. ມີການແປງສະຫະເປັນສະຕົວດຽວ ກໍເລີຍກາຍເປັນສະອຸປາທິເສສະນິບພານເນາະ. ເປັນຫຍັງເອີ້ນວ່າທາດ? ເປັນທຳມະຊາດທີ່ບໍ່ແມ່ນສັດ ບໍ່ແມ່ນບຸກຄົນ ບໍ່ແມ່ນສິ່ງທີ່ມີຊີວິດ ແມ່ນບໍ່? ບໍ່ແມ່ນຊີວະ ເພິ່ນເລີຍວ່າຈັ່ງຊີ້. ເປັນທຳມະຊາດຢ່າງໜຶ່ງທີ່ມີຄວາມເກີດຂຶ້ນ ຕັ້ງຢູ່ ດັບໄປບໍ ຫຼືຈັ່ງໃດ? ເອີ້ນວ່າທາດ. ແຕ່ນິບພານນີ້ເກີດບໍ່? ບໍ່ ບໍ່ເກີດບໍ່ດັບ. ສະນັ້ນເນາະ ນິບພານະທາດທີ່ເຫຼືອຂັນຫ້າຢູ່ ໝາຍໃດ? ນິບພານະທາດໃດທີ່ເຫຼືອຂັນຫ້າຢູ່? ປະລິນິບພານແລ້ວຊິວ່າ. ພະອະລະຫັນທັງຫຼາຍທີ່ບັນລຸເປັນພະອະລະຫັນ ບັນລຸນິບພານແລ້ວ ແຕ່ບໍ່ທັນຕາຍ ບໍ່ທັນຕາຍນັ້ນແຫຼະເອີ້ນວ່າ ສະອຸປາທິເສສະນິບພານະທາດ. ໝາຍເຖິງນິບພານຄື ເອີ້ນອີກຊື່ໜຶ່ງວ່າກິເລດນິບພານຊະ. ກິເລດນິບພານ ເອີ້ນວ່າດັບຂັນຫ້າ ດັບກິເລດ ບໍ່ແມ່ນດັບຂັນຫ້າ ດັບກິເລດ. ເປັນໃດແມ່ອອກຕຸ້ຍ ຄືວ່າເຮັດຕາເປັນຈັ່ງຊັ້ນ? ນິບພານທີ່ຍັງເຫຼືອຂັນຫ້າ ນິບພານທີ່ຍັງມີຂັນຫ້າ ກໍຄືນິບພານຂອງພະອະລະຫັນທີ່ຍັງບໍ່ຕາຍ. ພະອະລະຫັນຍັງບໍ່ຕາຍ ເອີ້ນວ່ານິບພານ ທີ່ເອີ້ນວ່າສະອຸປາທິເສສະນິບພານ ເອີ້ນອີກຊື່ໜຶ່ງວ່າກິເລດນິບພານ. ກິເລດນິບພານ ຄືຄວາມດັບກິເລດຊື່ໆ ກິເລດນິບພານ. ທັນເນາະ. ອະນຸ ບາດນີ້ ອະນຸກໍມາຈາກນະກ່ອນ ແປງນະເປັນອະນະ ບວກກັບອຸປາທິ ກາຍເປັນອະນຸປາ ອະນຸປາທິ ກໍຄືບໍ່ມີ. ອະນຸປາທິເສສະນິບພານ ຄືບໍ່ມີຂັນຫ້າ ບໍ່ເຫຼືອຂັນຫ້າ. ນິບພານະທາດທີ່ບໍ່ເຫຼືອຂັນຫ້າ ເອີ້ນວ່າອະນຸປາທິເສສະນິບພານ. ອັນນີ້ໝາຍເຖິງພະອະລະຫັນຕາຍ ຄວາມດັບຂອງຂັນຫ້ານີ້ ເວົ້າງ່າຍຄືດັບຂັນຫ້າ ຂັນຫ້ານິບພານ ເວົ້າງ່າຍເນາະ. ໂຕເທິງກິເລດນິບພານ ໂຕລຸ່ມຂັນຫ້ານິບພານ. ຄວາມດັບກິເລດກັບຄວາມດັບຂັນຫ້າ ສະແດງວ່ານິບພານແທ້ໆຄືຫຍັງ? ນິບພານແທ້ໆ ໂຕນີ້ແມ່ນບໍ່? ໂຕດັບກິເລດນີ້ແມ່ນບໍ່? ອັນນີ້ນີ້ຄວາມຕາຍ ມັນບໍ່ແມ່ນນິບພານໂຕນີ້ນະ. ແຕ່ວ່າຕາຍຂອງຜູ້ທີ່ເປັນອະລະຫັນ ຈຶ່ງເອີ້ນວ່າອະນຸປາທິເສສະນິບພານ. ອັນນີ້ຄວາມຕາຍ ຄວາມຕາຍຂອງພະອະລະຫັນ. ອັນນີ້ຄວາມດັບກິເລດຂອງພະອະລະຫັນ. ອາຈານເດດ ອະນຸປາທິເສສະນິບພານ ມີຄວາມໝາຍວ່າຈັ່ງໃດ? ອະນຸ ອະນຸ ແມ່ນແທ້ຫວາ? ມັນບໍ່ເກີນສອງໂຕນີ້ດອກ. ຢ້ານບໍ່ຖືກ ສັ່ນຢູ່ ຢ້ານຕອບບໍ່ຖືກ. ຖືກແລ້ວເນາະ. ກິເລດນິບພານເອີ້ນວ່າສະອຸປາທິເສສະນິບພານ. ຂັນຫ້ານິບພານເອີ້ນວ່າອະນຸປາທິເສສະນິບພານ. ແຕ່ຕ້ອງເຂົ້າໃຈວ່ານີ້ເພິ່ນເວົ້າກ່ຽວກັບພະອະລະຫັນໄດ໋ນະ ເວົ້າກ່ຽວກັບພະອະລະຫັນ. ຍັງແຕກເປັນສາມຢ່າງໄດ້ຄືກັນ ຕາມຄວາມຕ່າງກັນແຫ່ງອາການ ຄື ສຸນຍະຕະນິບພານ, ອະນິມິດຕະນິບພານ ແລະ ອັບປະນິຫິຕະນິບພານ. ເຫັນບໍ່ ເວລາເຮົາສວດນະ ຈັນທາທິປັດເຕຍັງ ອີ່ຫຍັງ ວິລິຍາທິປັດເຕຍັງ ສຸນຍະຕັງ ເຫັນບໍ່? ບາງເທື່ອກະອະນິມິດຕັງ ອັບປະນິຫິຕັງ ຫັ້ນນະ. ສຸນຍະຕັງກໍຄືນິບພານ ຄືຄວາມດັບສູນນັ້ນເອງ. ສູນຫຍັງລະ? ສູນຈາກຄວາມເປັນຕົວຕົນ. ມັນບໍ່ມີຄວາມເປັນຕົວຕົນ ເອີ້ນວ່າສູນ. ທຳມະຊາດທີ່ສູນ. ສູນບໍ່ແມ່ນບໍ່ມີຫຍັງເດ້ນີ້. ສູນຄືບໍ່ແມ່ນ ບໍ່ມີຄວາມເປັນຕົວຕົນ. ອະນິມິດຕັງນີ້ລະ ບໍ່ມີນິມິດໝາຍທີ່ຈະໃຫ້ເຫັນວ່າມັນເປັນສຸກ. ບໍ່ມີເຄື່ອງໝາຍຫຍັງເລີຍທີ່ຈະບອກວ່າມັນເປັນສຸກ ເປັນສຸກນະ ບໍ່ມີ. ອັບປະນິຫິຕັງ ແປວ່າບໍ່ມີທີ່ຕັ້ງລົງ. ບໍ່ເໝືອນໄຮ່ນາເດ້ ມີບ່ອນປູກແມ່ນບໍ່? ເປັນບ່ອນປູກ. ແຕ່ນິບພານນີ້ນະ ບໍ່ມີທີ່ຕັ້ງ. ສະແດງວ່າເຈົ້າໄປເກີດຢູ່ນິບພານບໍ່ໄດ້. ມັນບໍ່ມີທີ່ຕັ້ງ. ເອີ້ນວ່າອັບປະນິຫິຕະ. ອັບປະນິຫິຕະ. ຈື່ບໍ່ນີ້? ພ້ອມກັນເບິ່ງດູ. ສຸນຍະຕະນິບພານ, ອະນິມິດຕະນິບພານ, ອັບປະນິຫິຕະນິບພານ. ສຸນຍະຕະນິບພານ, ອະນິມິດຕະນິບພານ, ອັບປະນິຫິຕະນິບພານ, ສຸນຍະຕະນິບພານ, ອະນິມິດຕະນິບພານ, ອັບປະນິຫິຕະນິບພານ. ທ່ອງຍາກບໍ່? ຄັນຍາກກໍບໍ່ຕ້ອງທ່ອງໝົດ ກໍຕັດນິບພານຖິ້ມ. ທ່ອງແຄ່ສຸນຍະຕະ, ອະນິມິດຕະ, ອັບປະນິຫິຕະ ງ່າຍຂຶ້ນບໍ່? ງ່າຍ. ສູນອະອັບ ເອົາງ່າຍໆ ສູນອະອັບ ສູນອະອັບ. ໂອ້ ຄືຄົນຕິດອ່າງເນາະ ແຮ່ງຍາກຕື່ມບໍ່? ສຸນຍະຕະ, ອະນິມິດຕະ, ອັບປະນິຫິຕະ. ຄັນເວົ້າເລື່ອງນີ້ຂຶ້ນມາ ສະແດງວ່າເພິ່ນເວົ້າເລື່ອງນິບພານ. ເອົາ ສະຫຼຸບວ່າມີສາມອາການ ເຫັນບໍ່? ເຫັນໃນນັ້ນບໍ່? ເຫັນໃນອັນແຜງນິບພານບໍ່? ມີຢ່າງດຽວ ຄືຄວາມສະຫງົບ ຫຼື ຄວາມດັບ ແມ່ນບໍ່? ສະຫງົບກິເລດ ເອີ້ນວ່າລັກສະນະຂອງນິບພານ. ແຕ່ແບ່ງເປັນສອງໄດ້ດ້ວຍເຫດກໍຄື ສຸນຍະຕະ ສະອຸປາທິກັບອະນຸປາທິ. ຍັງມີເປັນອາການສາມອີກ ຄືສຸນຍະຕະ, ອະນິມິດຕະ ແລະ ອັບປະນິຫິຕະ. ເພິ່ນຂຽນໄວ້ໃນແຜນຈິດໃຫ້ແລ້ວ ຜູ້ໃດຈື່ແຜນຈິດໄດ້ໝົດຫັ້ນເກັ່ງເລີຍ. ແມ່ອອກແກ້ວໜ້າຈະຈື່ແລ້ວແຫຼະ. ຈົບແລ້ວໃດ໋. ມີຫຍັງສົງໄສບໍ່ກ່ຽວກັບນິບພານນີ້? ບໍ່ ບໍ່ແມ່ນ. ນິບພານນີ້ນະ ມັນບໍ່ໄດ້ເວົ້າແຕ່ພະອະລະຫັນເດ້. ນິບພານເປັນສະພາບທຳຢ່າງໜຶ່ງທີ່ເປັນອາລົມຂອງພະອະລິຍະເຈົ້າ. ບໍ່ໄດ້ກ່ຽວວ່າຈະເປັນອະລະຫັນຫຼືບໍ່. ຈະມີພະອະລະຫັນຫຼືບໍ່ມີພະອະລະຫັນ ນິບພານມັນກໍມີຢູ່ແບບນັ້ນ. ແຕ່ພະໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນນະ ໄປຮູ້ມັນຈຶ່ງຄ່ອຍບັນລຸເປັນປະເພດນັ້ນໄດ້. ສະນັ້ນນິບພານນີ້ນະ ສາທາລະນະເລີຍນິບພານນີ້. ແຕ່ອັນນີ້ທີ່ເຮົາເວົ້າວ່າສະອຸປາທິກັບອະນຸປາທິນີ້ນະ ເພິ່ນໝາຍເອົາແຕ່ພະອະລະຫັນ. ເພາະເວົ້າເລື່ອງຂອງກິເລດ ນິບພານຄືດັບເບິດແລ້ວເນາະ. ອະນຸປາທິເສສະ ຄືການຕາຍຂອງພະອະລະຫັນ ບໍ່ແມ່ນການຕາຍຂອງຜູ້ອື່ນ. ເຫັນບໍ່? ພະໂສດາບັນເພິ່ນຍັງບອກວ່າເປັນຜູ້ທ່ຽງແທ້ຈະປະລິນິບພານ, ບໍ່ຄັນປະລິນິບພານ ຄືບໍ່ຄັນໄດ້ອະນຸປາທິເສສະນິບພານ. ຕາຍແລ້ວຍັງຕ້ອງເກີດຢູ່ ອັນພະໂສດາບັນນີ້ນະ. ຕໍ່ເມື່ອໃດກໍຕາມເຂົາບັນລຸອະລະຫັນແລ້ວ ເຂົາຈັ່ງຄ່ອຍອັນນັ້ນ. ເຂົາໄດ້ແຄ່ສະອຸປາທິໃນສ່ວນໜຶ່ງ ບໍ່ແມ່ນທັງໝົດເນາະ. ນິບພານບໍ່ແມ່ນຢ່າງອື່ນໃດ໋ ຕ້ອງເຂົ້າໃຈໄວ້ນີ້ເດ້. ທັນບໍ່ນີ້? ພະພຸດທະເຈົ້າເຄີຍຕັດກັບພະພາຫິຍະແມ່ນບໍ່? ຕອນພະພາຫິຍະບັນລຸເປັນພະອະລະຫັນນະ ພະອົງບອກວ່າ ທາດດິນ ທາດນ້ຳ ທາດລົມ ທາດໄຟ ບໍ່ຍັງລົງໃນທຳມະທາດໄດ້. ແສງດວງດາວກໍບໍ່ມີ, ພະຈັນກໍບໍ່ປາກົດ, ພະອາທິດກໍບໍ່ສ່ອງແສງ, ຄວາມມືດກໍບໍ່ມີ. ສະແດງວ່າບໍ່ມີທາດດິນ ທາດນ້ຳ ທາດລົມ ທາດໄຟ, ບໍ່ມີພະຈັນ, ບໍ່ມີພະອາທິດ, ບໍ່ມີດວງດາວ. ແສງສະຫວ່າງບໍ່ມີແມ່ນບໍ່? ເພາະມັນເໝືອນຈະມືດເດ້ເນາະ. ແຕ່ພະອົງກໍເລີຍເວົ້າອີກວ່າ ແມ້ແຕ່ຄວາມມືດກໍບໍ່ປາກົດ, ກໍຄືບໍ່ມີນັ້ນເອງ. ບໍ່ມີສະພາບທີ່ເປັນແບບນິບພານນະ ເນາະ. ແຕ່ບຸກຄົນຈະເຂົ້າເຖິງດ້ວຍໂມເນຍະ, ດ້ວຍໂມນະ, ໂມນະກໍຄືປັນຍາ. ໂມນະ ຫຼື ມຸນີ, ມຸນີ ເຫັນບໍ່? ໂມນະກັບມຸນີດຽວກັນ. ບຸກຄົນຈະເຂົ້າເຖິງນິບພານກໍເຂົ້າເຖິງດ້ວຍປັນຍາ. ເມື່ອເຂົ້າເຖິງແລ້ວຈະດັບເຖິງ, ດັບທັງສຸກທັງທຸກ, ດັບທັງນາມ ແລະ ຮູບ. ມັນດັບສຸກດັບທຸກຈັ່ງໃດ? ນິບພານນີ້ຄືຕາຍນັ້ນແຫຼະ. ອັນນັ້ນໝາຍເຖິງສະອຸປາທິ ອະນຸປາທິ. ທັນບໍ່? ນິບພານນີ້ເປັນອາລົມຂອງມັກຜົນ. ມັກມີເທົ່າໃດ? ມັກນີ້ນະ ຄື ໂສດາ ສະກະທາຄາມີມັກ ອະນາຄາມີມັກ ອະລະຫັດຕະມັກ. ຜົນເດ? ໂສດາປັດຕິຜົນ ສະກະທາຄາມີຜົນ ອະນາຄາມີຜົນ ອະລະຫັດຕະຜົນ. ນິບພານເປັນອາລົມຂອງມັກ ແລະ ຜົນນີ້. ຄັນບໍ່ມີມັກບໍ່ມີຜົນກະ ນິບພານກະບໍ່ປາກົດ, ຕ້ອງມີມັກມີຜົນ. ສະນັ້ນ ນິບພານນີ້ເປັນສັດຈະປະເພດໃດ? ຫື? ເປັນສັດຈະປະເພດໃດ? ນິໂຣທະ ນິໂຣທະສັດຈະ. ຮູ້ແຈ້ງທຳຕາມຄວາມເປັນຈິງ ຄືຮູ້ຫຍັງຊັ້ນນະ? ກໍຮູ້ນິໂຣດນີ້ແຫຼະ. ແລ້ວເຈົ້າຊິໄປຖາມໃຜລະວ່າ ຂ້ອຍບັນລຸໂສດາບັນຫຼືຍັງ? ເມື່ອເຈົ້າຮູ້ນິໂຣດດ້ວຍຕົວເອງ ປັດຈັດຕັງ ແມ່ນບໍ່? ເຈົ້າບໍ່ຮູ້ນິໂຣດ ເຈົ້າລະສັກກາຍະທິດຖິບໍ່ໄດ້, ລະວິຈິກິດສາບໍ່ໄດ້, ລະສີລະພັດຕະປະລາມາດບໍ່ໄດ້. ແມ່ນວ່າມື້ນັ້ນໄລຟ໌ສົດ ເຂົາຖາມ ອາຈານ ຮັກສາສິນໄດ້ແດ່ບໍ່ໄດ້ແດ່ນີ້ ເປັນໂສດາບັນໄດ້ຫຼືຍັງນີ້ນະ? ໂອ້ ເຂົາກໍຖາມຄັກຢູ່ເນາະ. ເລີຍບອກວ່າ ເຮົາບໍ່ເວົ້າຊະ ເລື່ອງສິນເລື່ອງຫຍັງຫັ້ນນະ, ເພາະເພິ່ນເວົ້າເລື່ອງການລະກິເລດ, ເວົ້າເລື່ອງການລະກິເລດເປັນສຳຄັນ. ຄັນລະກິເລດໄດ້ແລ້ວຫັ້ນນະ ຈະເອີ້ນວ່າໂສດາບັນ. ເຈົ້າຈະມາຈັກ 30 50 ໄນຍະ ອັນນັ້ນເລື່ອງຂອງເຈົ້າ, ແຕ່ວ່າໂສດາບັນກໍຄືຜູ້ລະກິເລດ. ໂດຍເຈົ້າຈະອ້າງພະສູດໄວ້ ເຂົາຈະອ້າງພະສູດໄວ້ມາຕາມໃດກໍຕາມແຕ່, ຄັນກິເລດບໍ່ຄັນລະ ກໍບໍ່ເອີ້ນວ່າໂສດາບັນ. ເພາະໂສດາບັນຄືຜູ້ຮູ້ນິບພານ, ນິບພານນັ້ນມັນປາກົດມາເພື່ອຫຍັງ? ເພື່ອເປັນເຫດໃຫ້ລະກິເລດ. ຄັນເຈົ້າບໍ່ຄັນລະກິເລດ, ບໍ່ຄັນຮູ້ແຈ້ງພະນິບພານ, ຈະເວົ້າໄນຍະໃດກໍຕາມແຕ່, ແຕ່ວ່າຄົນທີ່ເຂົາຮູ້ແຈ້ງນິບພານແລ້ວຫັ້ນນະ, ເຂົາລະກິເລດແລ້ວ, ເຂົາຈະມີອາການແບບນັ້ນ. ບາງເທື່ອກໍຍົກຂຶ້ນມາອາການໜຶ່ງ, ບາງເທື່ອຍົກຂຶ້ນມາສອງອາການ, ບາງເທື່ອກໍຍົກສາມອາການ, ເຫັນບໍ່? ພະພຸດທະເຈົ້າຍົກອາການດຽວ ເຄີຍເຫັນບໍ່? ໂສດາບັນຂຶ້ນໄປ ມະຫາລາທະ ສາວົກຂອງພະຕະຖາຄົດຈະບໍ່ລ່ວງລະເມີດສິກຂາບົດທີ່ພະຕະຖາຄົດບັນຍັດ ແມ້ເພາະເຫດແຫ່ງຊີວິດ. ມະຫາສະໝຸດນີ້ບໍ່ລົ້ນຝັ່ງຊັ້ນໃດ ຄືກັນເລີຍ ເພິ່ນວ່າ ສາວົກຂອງພະພຸດທະເຈົ້າກໍບໍ່ລ່ວງລະເມີດແມ້ເພາະເຫດແຫ່ງຊີວິດ, ໃຫ້ຕາຍເຂົາກໍບໍ່ຍອມ. ອັນນີ້ບຶດດຽວລະໂພສລົງເຟສບຸກ ມື້ນີ້ມາຈະເລີນທາງໂລກ ເພິ່ນວ່າ. ໂອ້ຍເນາະ ຈະແມ່ນໂສດາບັນໄປຈະເລີນທາງໂລກ ເພິ່ນວ່າ ໄປນຳສາມີໄປຈະເລີນທາງໂລກ. ໂອ້ ໂສດາບັນເອົາແລ້ວຊັ້ນເນາະ, ໂສດາບັນຍົກສົດຢູ່ເດ້. ກໍຄືວ່າແຫຼະເນາະ ເພິ່ນກໍຮູ້ໄດ້ສ່ຳຫັ້ນນີ້ ຈັ່ງທີ່ວ່າໄດ້ເນາະ, ຮູ້ໄດ້ສ່ຳຫັ້ນກໍຄິດວ່າ ແມ່ນແລ້ວແຫຼະ, ວ່າໄປຕາມທີ່ຮູ້ນັ້ນແຫຼະ. ແຕ່ຄັນຜູ້ທີ່ເຂົາຮູ້ແລ້ວ ເຂົາກໍນັ່ງຍິ້ມຢູ່ຄືພວກເຮົານີ້ແຫຼະ. ວ່າ ໂສດາບັນຍັງມີກິເລດຢູ່ບໍ່? ເພາະວ່າ ໂສດາບັນຍັງມີກິເລດຢູ່ບໍ່? ເພາະວ່າລະໄດ້ສາມ. ຄັນໂສດາບັນບໍ່ມີກິເລດ ກໍບໍ່ຈຳເປັນຕ້ອງຈະເລີນຄຸນນະທຳໃຫ້ຮອດອະລະຫັນ. ຕ້ອງເຂົ້າໃຈໄວ້ວ່າໂສດາບັນມັນກໍລະໄດ້ສ່ຳມັນ, ລະໄດ້ສາມຫຼືຫ້າ. ຖ້າໃນສັງໂຍດ 10 ລະໄດ້ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ. ຫາກໃນທີ່ອື່ນກໍບອກໄວ້ເລີຍ ລະຄວາມຂີ້ຖີ່ນຳ. ໂສດາບັນຂີ້ຖີ່ຍັງມີບໍ່? ບໍ່ມີ. ມີຈາຄະອັນປ່ອຍແລ້ວແມ່ນບໍ່? ລະອິດສານຳ ອັນນີ້ບໍ່ອິດສາຜູ້ໃດລະ, ລະອິດສານຳ. ແຕ່ພວກເຮົານີ້ຍັງເຕັມໝາກຫົວໃຈຢູ່ຕິ ພວກເຮົາອິດສາໝູ່ນີ້ເນາະ. ໂສດາບັນລະກິເລດ ແຕ່ລະບໍ່ຄັນໄດ້ໝົດ. ໃນກິເລດ 10 ໂຕທີ່ເພິ່ນເວົ້າວ່າສັງໂຍດ 10 ນີ້ ໂສດາບັນລະສາມ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ. ສ່ວນອັນສະກະທາຄາມີກໍເຮັດກິເລດທີ່ເຫຼືອຢູ່ໃຫ້ເບົາບາງລົງ ແຕ່ບໍ່ຄັນໝົດ. ອະນາຄາມີມັກເກີດຂຶ້ນບັດນີ້ ລະປະຕິຄະ ແລະ ກາມະສັນທະ. ປະຕິຄະຄືພະຍາບາດອັນດຽວກັນ ໂທສະນັ້ນແຫຼະ. ລະໂທສະໄດ້ເດັດຂາດ. ຄັນລະໂທສະໄດ້ແລ້ວ ຄວາມຂີ້ຖີ່ ຄວາມອີ່ຫຍັງບໍ່ຕ້ອງເວົ້າຮອດເນາະ ຂີ້ຖີ່ ອິດສາ ພວກເດືອດເນື້ອຮ້ອນໃຈໃນພາຍຫຼັງບໍ່ມີແລ້ວແມ່ນບໍ່? ບໍ່ມີແລ້ວ. ຄວາມຍິນດີພໍໃຈໃນຮູບ ສຽງ ກິ່ນ ລົດກໍບໍ່ມີແລ້ວ. ອະນາຄາມີເລີຍສະບາຍ ບໍ່ໂກດຜູ້ໃດແຫຼະ ອະນາຄາມີ. ແຕ່ຍັງພໍໃຈໃນການເກີດຢູ່ ຍັງພໍໃຈໃນຊານ ໃນຮູບ ໃນອະຮູບຊານຢູ່. ຢ່າງເຊັ່ນພະພຸດທະເຈົ້າອົງຖັດໄປ. ອາຈານເວດເດ້ ບໍ່ຄັນປະລິນິບພານງ່າຍຕິ? ຢ່າໄປປະອາຈານໂນເດີ. ຜ່ານບໍ່? ຜ່ານເນາະ. ໂສດາບັນກໍຍັງໄຫ້ຫາຫຼານຢູ່ເດ້. ນາງວິສາຂາຍັງໄຫ້ຫາຫຼານ ຫຼານຕາຍ. ຜ່ານເນາະ. ມາເບິ່ງບາດນີ້ ມັກ ໄອ້ນິບພານນີ້ເປັນໂລກຸດຕະລະ. ໂລກຸດຕະລະມາຈາກຄຳວ່າໂລກະບວກອຸດຕະລະ ແມ່ນບໍ່? ອຸດຕະລະແປວ່າສູງ ເໜືອກໍໄດ້. ໂລກະກໍໝາຍເຖິງໂລກ. ໂລກນີ້ໝາຍເຖິງຫຍັງລະແມ່ພົມມະນີ ໂລກນີ້? ອຸປາທານະຂັນ. ອຸປາທານະຂັນຫ້ານັ້ນແຫຼະ. ບໍ່ແມ່ນຂັນທັງໝົດ ແຕ່ເປັນອຸປາທານະຂັນ. ເພາະເປັນທຳທີ່ຂ້າມຂຶ້ນຈາກໂລກ ຫຼື ຢູ່ເໜືອໂລກ ຄືອຸປາທານະຂັນຫ້າ. ໂລກຸດຕະລະທຳນັ້ນມີເກົ້າຢ່າງ: ມັກສີ່ ຜົນສີ່ ນິບພານໜຶ່ງ. ເຮົາຈື່ແລ້ວເມື່ອກີ້ນີ້ ມັກສີ່ ຜົນສີ່. ມັກສີ່ຢ່າງມີໂສດາປັດຕິມັກເປັນຕົ້ນ ຊື່ວ່າໂລກຸດຕະລະ ເພາະມີຄວາມໝາຍວ່າ ກຳລັງຂ້າມຂຶ້ນຈາກໂລກ, ກຳລັງລະອຸປາທານ. ມັນເລີຍຊື່ວ່າກຳລັງຂ້າມຂຶ້ນ, ມັນຍັງບໍ່ຂຶ້ນແລ້ວ, ກຳລັງຂ້າມຂຶ້ນຢູ່. ຖາມວ່າ ໂສດາປັດຕິມັກນີ້ລະອຸປາທານຂໍ້ໃດ? ລະອຸປາທານຈັກຂໍ້? ອ້າວ ບາດແລ້ວ ບາດນີ້ ເອົາລະ ນັ້ນໆໆໆ ລະທິດຖູປາທານ, ສີລະພັດຕູປາທານ, ອັດຕະວາທູປາທານ. ອຸປາທານມີສີ່ເດ້ ຢ່າລືມເດ້. ມັນລະຫຍັງລະ? ທິດຖິນັ້ນແຫຼະ ລະທິດຖູປາທານ, ທິດຖູປາທານ. ລະອຸປາທານຄືທິດຖິ, ສີລະພັດຕະປະລາມາດ ແລະ ອັດຕະວາທຸປາທານ. ລະອຸປາທານສາມ. ແຕ່ອຸປາທານສາມກໍເປັນຊື່ຂອງມິດສາທິດຖິອັນດຽວກັນນັ້ນແຫຼະ, ຕ່າງແຕ່ວ່າໂດຍອາການຊື່ໆ, ມັນເລີຍແຕກເປັນຫຼາຍອັນ. ສະກະທາຄາມິມັກ ບໍ່ໄດ້ລະເດັດຂາດ, ເຮັດໃຫ້ເບົາບາງ. ອະນາຄາມິມັກ ກະລະແຕ່ກາມູປາທານແບບທີ່ເປັນໄປໃນກາມ. ສ່ວນອະລະຫັດຕະມັກລະບໍ່ເຫຼືອເລີຍ. ລະກາມູປາທານຄືພົບບໍ່ເຫຼືອເນາະ. ສະແດງວ່າມັກນີ້ນະ ກຳລັງຂ້າມຂຶ້ນ. ວ່າໂນ ເອົາໃຫ້ຕິດກັນ. ທັນບໍ່ນີ້? ມັນກຳລັງຂ້າມຂຶ້ນຈາກອຸປາທານ, ມັນເລີຍຊື່ວ່າໂລກຸດຕະລະ. ສ່ວນຜົນສີ່ ບາດນີ້ ຊື່ວ່າໂລກຸດຕະລະ ເພາະມີຄວາມໝາຍວ່າຂ້າມຂຶ້ນໄດ້ແລ້ວຈາກໂລກນັ້ນ, ເພາະມັນເປັນຜົນຂອງການລະນັ້ນ. ມັກລະ, ຜົນກໍເປັນຜົນຂອງການລະ. ລະແລ້ວຈຶ່ງເປັນຜົນ. ເຂົ້າໃຈບໍ່ ແມ່ອອນ? ມັກນີ້ກຳລັງລະ, ຜົນນີ້ຄືຜົນຂອງການລະແລ້ວ. ທັງສອງຢ່າງນີ້ນະ ຈຶ່ງເອີ້ນວ່າໂລກຸດຕະລະ ດ້ວຍຄວາມໝາຍນີ້ ກຳລັງຂ້າມຂຶ້ນຈາກໂລກກັບຂ້າມຂຶ້ນຈາກໂລກໄດ້ແລ້ວ. ສ່ວນນິບພານບາດນີ້ ນິບພານ ນິບພານນີ້ນະ ໄດ້ຊື່ວ່າໂລກຸດຕະລະ ເພາະເປັນເຫດໃຫ້ຂ້າມຂຶ້ນຈາກໂລກ ຫຼື ເພາະຫາສະພາວະຫຍັງທີ່ນັບວ່າເປັນໂລກບໍ່ໄດ້ ເພາະເປັນອະສັງຂະຕະທາດ. ອະສັງຂະຕະທາດຄືບໍ່ມີຄວາມເກີດ, ບໍ່ມີຄວາມຕັ້ງຢູ່ ແລະ ບໍ່ມີຄວາມແຕກດັບ, ມັນບໍ່ມີຄວາມແຕກດັບທຳລາຍໄປເນາະ. ເພິ່ນເລີຍບອກວ່ານິບພານນີ້ເປັນເຫດໃຫ້ລະກິເລດ, ເປັນເຫດໃຫ້ຂ້າມຂຶ້ນຈາກກິເລດ, ກໍເລີຍຊື່ວ່າໂລກຸດຕະລະ. ເປັນອັນວ່າທຳເກົ້າປະການນີ້ ຊື່ວ່າໂລກຸດຕະລະທຳ. ໂລກຸດຕະລະທຳຈຶ່ງມີຢູ່ເກົ້າຢ່າງ. ແຜວໆ ເປັນຫຍັງຈຶ່ງໄດ້ຊື່ວ່າໂລກຸດຕະລະທຳ? ເພາະເປັນທຳທີ່ຂ້າມຈາກໂລກ. ໂອ້ ໂທດໆ ເກືອບຖືກ ເກືອບຖືກທັງໝົດນະ, ຖືກແລ້ວ ຖືກແລ້ວ. ກຳລັງຂ້າມຂຶ້ນ, ຂ້າມຂຶ້ນແລ້ວເປັນເຫດໃຫ້ຂ້າມຂຶ້ນ, ລວມກໍຄືຂ້າມຂຶ້ນຈາກໂລກ. ຖືກແລ້ວແຫຼະ. ບໍ່ໄດ້ຖາມອັນອື່ນອັນໄກດອກ, ຖາມວ່າມີສະຕິສະຕັງຢູ່ນຳກັນບໍ່ຊື່ໆນີ້ນະເນາະ. ຢ້ານແຕ່ບໍ່ມີສະຕິສະຕັງຢູ່ນຳກັນຫັ້ນນະ. ເອົາເບິ່ງບາດນີ້ ນິບພານທີ່ເປັນອາລົມຂອງມັກແລະຜົນນີ້ນະ ມັນບໍ່ແມ່ນສະພາວະ, ມັນເປັນແຄ່ອາລົມ. ອາລົມແປວ່າຫຍັງ? ອາລົມຖືກຮູ້, ແຕ່ໂຕໄປຮູ້ບາດນີ້ຄືມັກຮູ້, ຜົນຮູ້ເນາະ. ທຳມະຊາດທີ່ເອີ້ນວ່າມັກນີ້ນະ, ເອົາລະ ເພິ່ນອາດຈະບອກວ່າ ສຳມາທິດຖິ, ສຳມາສັງກັບປະ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ ກໍວ່າໄປ. ເບິ່ງຢູ່ ມີຕົວເລກໃດຢູ່ໃນຜົນລະຈິດ, ໃນມັກລະຈິດ, ຜົນລະຈິດ? ເລກຫຍັງຢູ່ຫັ້ນ? ເບິ່ງດູ. ບໍ່ເຫັນຫວາ? ປ້າ ເຮັດແຜງໃຫຍ່ປານນັ້ນກໍບໍ່ເຫັນຢູ່ຫວາ? 30 ເທົ່າໃດ? ມັນບໍ່ແມ່ນແຄ່ສຳມາທິດຖິ ຮອດສຳມາສະມາທິ ແຄ່ແປດຢ່າງ ມັນບໍ່ແມ່ນ. 36 ຢ່າງນີ້ນະ ລວມກັບຈິດອີກໜຶ່ງເປັນ 37. ໄອ້ 37 ນີ້ແຫຼະ ຍອມຮູ້ນິບພານ ຊັ້ນ 37 ເລີຍ, ແຕ່ຮູ້ໂດຍອາການຂອງຕົວເອງ. ຜັດສະກໍຮູ້ໂດຍການກະທົບ ແມ່ນບໍ່? ເວທະນາກໍຮູ້ໂດຍການສະເຫວີຍ, ສັນຍາຮູ້ໂດຍການຈື່, ເຈດຕະນາຮູ້ໂດຍການຈົງໃຈ, ສຳມາທິດຖິຮູ້ໂດຍການກະທຳໃຫ້ແຈ້ງເຊິ່ງອາລົມນັ້ນ. ທັນບໍ່ນີ້? ໜ້າຈະທັນເນາະ, ທັນແຫຼະ. ມັນເປັນອາລົມ, ເປັນອາລົມຂອງມັກແລະຜົນນີ້, ທ່ານສະແດງເຖິງຄວາມທີ່ພະນິບພານນັ້ນ ສຳເລັດໂດຍປະຈັກ. ເອົາລົງມາໃສ່ກັນໄດ້ບໍ່? ປະຈັກນີ້ ສຳເລັດໂດຍປະຈັກແກ່ພະອະລິຍະບຸກຄົນນັ້ນໆ ໃນຄາວທີ່ທ່ານກະທຳມັກຂະຍານນັ້ນໆໃຫ້ບັງເກີດ ແລ້ວຕັ້ງຢູ່ໃນພະອະລິຍະຜົນ. ເພິ່ນບອກວ່ານິບພານນີ້ນະ ປະຈັກແຈ້ງແກ່ມັກຂະຍານ. ເມື່ອມັກຂະຍານຮູ້ແຈ້ງນິບພານແລ້ວ ກໍເປັນເຫດໃຫ້ຜົນລະຍານເກີດຂຶ້ນຕໍ່ມາ ຮູ້ອາລົມດຽວກັນຄືນິບພານນັ້ນ. ສະແດງວ່າມັກແລະຜົນ ອາລົມຂອງມັນຄືນິບພານ. ໂອກາດທີ່ຈະຮູ້ນິບພານກໍຕ້ອງເຂົ້າຜົນລະຈິດ, ເພາະມັກມັນເກີດຂຶ້ນແຄ່ຂະນະຈິດດຽວ ແມ່ນບໍ່? ແລ້ວມາປະຫານກິເລດ. ສະນັ້ນ ຜູ້ໃດທີ່ບອກວ່າຕົວເອງບັນລຸເປັນພະໂສດາບັນເປັນຕົ້ນໄດ້ ກະເຂົ້າຜົນໄດ້ ເພື່ອຈະກະທຳໃຫ້ແຈ້ງພະນິບພານ ຢູ່ເປັນສຸກໃນປັດຈຸບັນນັ້ນ. ມີບໍ່ລະຜູ້ເຂົ້າຜົນລະຈິດນີ້ ຢູ່ແຖວນີ້? ສັ່ງສົມເນາະ ສັ່ງສົມ ສັ່ງສົມ. ກໍຄວາມຢ່າງຮູ້ນິບພານຂອງພະອະລິຍະບຸກຄົນທັງຫຼາຍ ຊື່ວ່າປັດຈັກຂະພຸດທິ. ຄວາມຮູ້ທີ່ປະຈັກຄື ເພາະມີການກະທຳໃຫ້ແຈ້ງເອງ. ມັນມີປັດຈັກຂະກັບອະນຸມານະ ເຫັນບໍ່? ທາງລຸ່ມເດ້ລະ ຄວາມຢ່າງຮູ້ຂອງປຸຖຸຊົນ ຄືພວກເຮົານີ້ນະ ຊື່ວ່າອະນຸມານະພຸດທິ. ອະນຸມານຕາມ ຄິດຕາມ ອະນຸມານະແປວ່າຄິດຕາມ. ຄວາມຮູ້ໂດຍອະນຸມານ ເພາະເປັນພຽງແຕ່ຄວາມຮູ້ຕາມ. ໂອ້ຍ ຍາຄູ ຍາຄູໂນ ຄຳເດີ ຕາມຄຳບອກເລົ່າ ບອກກ່າວກໍໄດ້ ຂອງບັນດິດຜູ້ເຖິງນິບພານ ບໍ່ແມ່ນກະທຳໃຫ້ແຈ້ງເອງ. ຄົນວ່າຄັນມັນອັນນັ້ນລະ ຫຍັບອອກມາໜ້ອຍ ຄັນມັນອັນ ເອົາສະອາດອາມເສະ ບໍ່ໄດ້. ອະນຸມານນີ້ນະ ແປວ່າຮູ້ຕາມ ຢ່າງເຊັ່ນ ພວກເຮົາຟັງພະພຸດທະເຈົ້າເທດໄວ້ ຫຼືວ່າອ່ານຕາມພະໄຕປິດົກ ຫຼືໄປຟັງຄູບາອາຈານເທດ ເຮົາລະຮູ້ຕາມ ອໍ ນີ້ອະນຸມານ ຄິດຕາມຊື່ໆເນາະ. ພະພຸດທະເຈົ້າບອກວ່ານິບພານເປັນທຳມະຊາດທີ່ດັບກິເລດ ອໍ ອັນນີ້ເອີ້ນວ່າອະນຸມານ. ແຕ່ພະອະລິຍະເຈົ້າທັງຫຼາຍນີ້ ປັດຈັກຂະ ເມື່ອເພິ່ນປະຈັກແລ້ວ ເພິ່ນຊິບອກພວກເຮົາຈັ່ງໃດລະບາດນີ້? ເພິ່ນຈະໃຊ້ໂວຫານຫຍັງກໍຕາມແຕ່ມາບອກເຮົາ ກໍຄືສື່ເຖິງທີ່ເພິ່ນປະສົບມານີ້ແຫຼະ ເອີ້ນວ່າປັດຈັກຂະ ແປວ່າຮູ້ໂດຍສະເພາະຕົນຫັ້ນນະ ເອີ້ນປັດຈັກຂະ ປັດຈັກຂະ. ຜ່ານບໍ່ນີ້? ຕອນນີ້ພວກເຮົາຮູ້ໂດຍປະຈັກ ຫຼືຮູ້ໂດຍອະນຸມານ? ອະນຸມານ. ແຕ່ຈົບປະລິເສດ 6 ນີ້ບໍ່ໄດ້ແມ່ນອັນປັດຈັກຂະເດ້ ອະນຸມານຊື່ໆເດ້ນີ້ເດ້. ໂອ້ຍ ຂ້ອຍຈົບແລ້ວ ຂ້ອຍໄດ້ປະລະມັດທະທຳສີ່ແລ້ວ ບໍ່ແມ່ນເດ້. ນິບພານໂດຍສະພາວະມີຢ່າງດຽວ ຄືສະພາວະທີ່ເປັນອະສັງຂະຕະ. ເຮົາຈະແປວ່າສະຫງົບກໍໄດ້ເດີ. ເຮົາຈະບອກວ່າສະພາວະຂອງນິບພານມີຫຍັງແດ່? ສະຫງົບກິເລດກໍໄດ້ ບໍ່ຜິດອີ່ຫຍັງ. ແຕ່ສະພາວະຂອງມັນແທ້ໆກໍຄືອະສັງຂະຕະ ບໍ່ຖືກອີ່ຫຍັງປຸງແຕ່ງມັນໄດ້. ບໍ່ຖືກອີ່ຫຍັງປຸງແຕ່ງມັນໄດ້ ຫຼືວິສັງຂະຕະກໍໄດ້. ເຫັນບໍ່ ອັນພະສູດສູດໜຶ່ງນະ ແມ່ອອກນ້ອຍຈື່ໄດ້ບໍ່? ອະເນກະຊາຕິສັງສາຣັງ ສັນດາວິສັງອະນິບບິສັງ ອະຫັງກາຣັງ ຄະເວສັນໂຕ ດຸກຂາຊາຕິ ປຸນະປຸນັງ. ເອົາບໍ່ໄດ້ກໍເລີຍວ່າ ກະຫາກາລະກາທິໂທສິ ປຸນະເຄຫັງນະກາຫະສິ. ສັບພາເຕພາສຸກາພັກຂາ ກະຫະກຸຕັງວິສັງຂະຕັງ ເຫັນບໍ່? ວິສັງຂາລະຄະຕັງ ຈິດຕັງຕັນຫານັງ ຂະຍະມັດສະຂາ. ຕອນທີ່ພຸດທະເຈົ້າຕັດສະຮູ້ໃໝ່ໆ ລະລຶກໃນໃຈ ນາຍຊ່າງຜູ້ສ້າງເຮືອນເອີຍ, ຂ້ອຍຕາມຫາເຈົ້າຢູ່ ເມື່ອບໍ່ເຫັນເຈົ້າ ຂ້ອຍຈຶ່ງທ່ອງທ່ຽວໄປໃນເປັນອະເນກະຊາດ. ການເກີດທຸກຄັ້ງທຸກຄາວເປັນທຸກຢູ່ເລື້ອຍໆເນາະ ເພິ່ນວ່າ. ເອົາລະ ນາຍຊ່າງເອີຍ, ມື້ນີ້ຂ້ອຍເຫັນເຈົ້າແລ້ວ, ເຈົ້າຈະສ້າງເຮືອນໃຫ້ຂ້ອຍບໍ່ໄດ້ອີກຕໍ່ໄປ. ໂຄງເຮືອນເຈົ້າຂ້ອຍຮື້ເສຍແລ້ວ, ຍອດເຮືອນຂ້ອຍກໍຟັນຖິ້ມເສຍແລ້ວ, ອຸປະກອນເຮືອນເຈົ້າບໍ່ມີແລ້ວ ເພິ່ນວ່າ. ເຈົ້າຈະບໍ່ສາມາດສ້າງເຮືອນຄືອັດຕະພາບໃໝ່ໃຫ້ຂ້ອຍໄດ້ອີກແລ້ວ. ເພາະວ່າຈິດຂອງຂ້ອຍນີ້ໄດ້ເຂົ້າເຖິງສະພາບທີ່ເປັນວິສັງຂານ. ເພິ່ນໃຊ້ຄຳວິສັງຂານເດ້, ວິສັງຂານ, ວິສັງຂາລະຄະຕັງຫັ້ນນະ, ວິສັງຂານ. ຈິດຂອງຂ້ອຍເຂົ້າເຖິງສະພາບອັນເປັນວິສັງຂານແລ້ວ. ຂ້ອຍໄດ້ເຂົ້າເຖິງແລ້ວເຖິງຄວາມສິ້ນໄປແຫ່ງຕັນຫາ. ເຫັນບໍ່? ອະສັງຂະຕະກໍຄືວິສັງຂະຕະອັນດຽວກັນເດ້. ວິສັງຂານກໍຄືບໍ່ມີອີ່ຫຍັງປຸງແຕ່ງ, ຄືພົ້ນຈາກການປຸງແຕ່ງ. ອະສັງຂານຄືກັນ, ບໍ່ຖືກປຸງແຕ່ງ. ອະສັງຂະຕະກັບວິສັງຂາລະນີ້ນະ. ສະນັ້ນນິບພານນີ້ຈຶ່ງເປັນທຳມະຊາດທີ່ບໍ່ຖືກອີ່ຫຍັງປຸງແຕ່ງ. ມື້ນັ້ນເຮົາເລີຍເວົ້າເລື່ອງຂອງກະຕັນຍູແມ່ນບໍ່? ຈື່ໄດ້ບໍ່ນີ້ ແມ່ອອກນ້ອຍນີ້? ແມ່ອອກນ້ອຍ ກະຕັນຍູແປວ່າຈັ່ງໃດແມ່? ຮະ? ອະກະຕັນຍູເດ້? ແນ່ ເຫັນບໍ່? ສະແດງວ່າບໍ່ຈື່. ເຮົາແປວ່າຈັ່ງໃດມື້ນັ້ນ ແມ່ນພົມມະນີ? ເຮົາແປວ່າຈັ່ງໃດ? ເອົາ ແບບພິເສດແມ່ນບໍ່? ຮູ້ ມັນມາຈາກຄຳວ່າ ນະ ມາຈາກຄຳວ່ານະກ່ອນ. ເອົ້າ ມັນຄືເປັນຈັ່ງຊີ້ ສະຫຼະອັນນີ້ ມັນມາຈາກຄຳວ່ານະ ກະຕະ ແລະກະຍາ. ຍາຕົວນີ້ຖືກແປງເປັນອັນຍາກໍໄດ້ ເປັນອັນຍູກໍໄດ້. ເອົາ ເອົາຍູຊະ ຍູ ຫຼື ອັນຍູກໍໄດ້ເດີ. ເນີ້ຍ ນະ ມັນຖືກແປງມາເປັນອະ ບາດນີ້ ຍູຕົວນີ້ມັນມີການຊ້ອນຕົວຍະເຂົ້າມາ ມັນກໍເລີຍເປັນອະກະຕັນຍູ. ແປກໍຄືຮູ້ ໄອ້ຍູຕົວເນີ້ຍ ຍູ ຫຼື ອັນຍູນີ້ ຮູ້ ຮູ້ອີ່ຫຍັງລະ? ຮູ້ໃນສິ່ງທີ່ບໍ່ຖືກກະທຳ. ກະຕະແປວ່າກະທຳ ກະຕະແປວ່າຖືກກະທຳ ອະຕົວນີ້ແປວ່າບໍ່. ເອົາອະຕົວນີ້ມາປະຕິເສດຕົວນີ້. ທຳມະດາແລ້ວ ຄັນແປວ່າຄົນບໍ່ຮູ້ຄຸນຄົນນີ້ ເອົາອະຕົວນີ້ໄປປະຕິເສດຕົວພີ້ ບໍ່ຮູ້ໄປປະຕິເສດຕົວຫຼັງ. ແຕ່ມາແປຕົວນີ້ຕ້ອງບໍ່ຖືກກະທຳ ຮູ້ຄືເກົ່າ ຮູ້ໃນສິ່ງທີ່ບໍ່ຖືກກະທຳ ຄືບໍ່ຖືກປັດໄຈປຸງແຕ່ງ. ຄັນແປໂດຍທົ່ວໄປລະ ບໍ່ຮູ້ ຕ່າງກັນບໍ່? ບໍ່ຮູ້ສິ່ງທີ່ຖືກກະທຳ. ຄັນແປແບບພິເສດກໍຄື ບໍ່ນີ້ແປຕົວນີ້ ຮູ້ໃນສິ່ງທີ່ບໍ່ຖືກກະທຳ. ເອົາງ່າຍຄືເຮົາເອົາອັນນີ້ມາ ເອົາອະກະຕະມາລວມກັນກ່ອນ ອະກະຕະ ແລ້ວກໍເອົາອັນຍູຕົວນີ້ຕ່າງຫາກ. ອັນຍູແປວ່າຮູ້ ອະກະຕະແປວ່າບໍ່ຖືກກະທຳ ຮູ້ໃນສິ່ງທີ່ບໍ່ຖືກກະທຳ ເຫັນປະ? ໂອ້ ມັນຊັບຊ້ອນເຫຼືອເກີນໃນພຸດທະພົດນີ້ເນາະ. ເຮົາວ່າແມ່ນອຶດອັດຕື້ນໆນີ້ ບໍ່ແມ່ນເດ້ນີ້ ບໍ່ແມ່ນ ບໍ່ແມ່ນ ອັດເລິກເຊິ່ງ. ບໍ່ຖືກອີ່ຫຍັງກະທຳ ແມ່ນຫຍັງກະທຳລະ? ບໍ່ຖືກປັດໄຈກະທຳ ບໍ່ຖືກປຸງແຕ່ງ ເວົ້າງ່າຍໆກໍແລ້ວກັນ. ແມ່ນອີ່ຫຍັງກໍໄປກະທຳມັນ ໄປປຸງແຕ່ງມັນບໍ່ໄດ້ ກໍເລີຍແປວ່າ ຮູ້ໃນສິ່ງທີ່ບໍ່ຖືກປັດໄຈປຸງແຕ່ງ. ແມ່ນຫຍັງລະບໍ່ຖືກປັດໄຈປຸງແຕ່ງ? ກໍຄືນິບພານ. ບໍ່ມີອີ່ຫຍັງໄປປຸງແຕ່ງມັນ ບໍ່ມີເຫດເກີດຂຶ້ນຂອງມັນ. ບໍ່ແມ່ນຍ້ອນອັນນີ້ ອັນນີ້ຈຶ່ງເກີດຂຶ້ນ ບໍ່ແມ່ນ. ບໍ່ຖືກກະທຳກໍຄືບໍ່ຖືກປັດໄຈມາປຸງແຕ່ງ ບໍ່ຖືກປັດໄຈປຸງແຕ່ງ. ມາເບິ່ງບາດນີ້ ນິບພານນັ້ນຍັງແຕກເປັນສອງໂດຍປະລິຍາຍ ຄືໂດຍເຫດ ເຮົາເວົ້າມາແລ້ວເນາະ ໄດ້ແກ່ກິເລດ ແລະ ທຸກ ອັນສື່ເຖິງຄວາມເປັນອະນຸປາທິເສສະນິບພານະທາດ ແລະ ສະອຸປາທິເສສະນິບພານະທາດ. ອະທິບາຍໄປແລ້ວ ເພິ່ນກໍອະທິບາຍວ່າ ອຸປາທານະຂັນຫ້າ ເອີ້ນວ່າອຸປາທິ. ມີຫຍັງແດ່ອຸປາທານະຂັນຫ້າ? ໂອ້ຍ ບໍ່ ສະແດງວ່າເຮົາບໍ່ໄດ້ຮຽນນີ້ ສະແດງເຮົາບໍ່ໄດ້ຮຽນອະພິທຳ ຄັນເວົ້າແນວນີ້. ຕ້ອງ ຈິດ 81 ເຈຕະສິກ 52 ຮູບ 28. ນີ້ແຫຼະເອີ້ນວ່າອຸປາທານ ອຸປາທານນະຂັນ. ສ່ວນໂລກຸດຕະລະທຳແປດ ເອີ້ນວ່າອະນຸປາທານນະຂັນ ເປັນຂັນແຕ່ບໍ່ຖືກຍຶດ. ມີຫຍັງແດ່ຢູ່ໃນຈິດຕົວນັ້ນນະ? ເຈຕະສິກອີກ 36 ເຫັນບໍ່? ຈິດ ແລະ ເຈຕະສິກ 36 ລວມອະລິຍະມັກຢູ່ຫັ້ນລຽບຮ້ອຍ. ບໍ່ຖືກຍຶດ ກໍເລີຍເອີ້ນວ່າອະນຸປາທານນະຂັນ. ບໍ່ຖືກຍຶດ ບໍ່ແມ່ນບໍ່ຖືກປຸງແຕ່ງເດີ ບໍ່ຖືກຍຶດ. ນັກຮຽນອະພິທຳຕ້ອງເຂົ້າໃຈແບບນີ້ເດ້ບັດນີ້. ຕ້ອງຟໍແມັດເຄື່ອງໃໝ່. ຟໍແມັດ. ອຸປາທານະຂັນຫ້າເອີ້ນວ່າອຸປາທິ ເພາະອຸປາທານທັງຫຼາຍ ມີກາມຸປາທານເປັນຕົ້ນ ຍຶດໝັ້ນ. ກາມຸປາທານເປັນຕົ້ນ ເຮົາຈະຮຽນໃນປະລິເສດທີ 7 ນີ້ແຫຼະ. ປະລິເສດທີ່ໝົດປະລິເສດນີ້ລະຂຶ້ນເລີຍເດ້ນີ້. ອຸປາທານນະ ເພິ່ນຈະມີອຸປາທານຫຍັງ? ກາມູປາທານ ທິດຖູປາທານ ສີລະພັດທູປາທານ ອັດຕະວາທູປາທານ. ອຸປາທິນັ້ນແຫຼະ ເປັນຂອງທີ່ຍັງເຫຼືອຢູ່ຈາກກິເລດທັງຫຼາຍ. ລະແຕ່ກິເລດໃດ ບໍ່ໄດ້ລະຂັນຫ້າໃດ. ເລີຍວ່າມັນເຫຼືອຢູ່ຈາກກິເລດຫັ້ນ. ກິເລດເປັນໜຶ່ງໃນຂັນຫ້າບໍ່? ເປັນຂັນໃດ? ບໍ່ຖືກ. ຖືກຫຼືບໍ່ຖືກ? ຖືກ, ແຕ່ວ່າຕ້ອງບອກວ່າຂັນທັງສີ່ເລີຍ. ຖ້າກິເລດຫັ້ນນະ ເວລາມັນເກີດ ມັນເກີດຂຶ້ນພ້ອມເວທະນາ ສັນຍາ ແລະ ວິນຍານ ແມ່ນບໍ່? ກໍໄດ້ເຖິງຂັນສີ່ນັ້ນແຫຼະ, ແຕ່ໂຕມັນແທ້ໆກໍຄືໂຕສັງຂາລະຂັນ. ໂຕມັນແທ້ໆ ໂຕກິເລດນະ ເປັນໂຕສັງຂາລະຂັນ. ແຕ່ເວລາມັນເກີດຂຶ້ນ ເບິ່ງໂລພະດູ ແມ່ນຫຍັງເກີດຂຶ້ນນຳມັນຈັກໂຕ? ແມ່ນເລກຫຍັງຢູ່ໃນໂລພະມູນລະຈິດນະ? ຮະ? ໂອ້ຍ ແວ່ນຕານີ້ໃສ່ໄດ້ຈັກເທື່ອໜ້າເດ້. 19 ຫຼື 21 ນີ້ ເຫັນບໍ່? ຄັນ 19 ກໍເວັ້ນຖີນະມິດທະ, ຄັນສະສັງຂາລິກມັນຈະມີຖີນະມິດທະເຂົ້າມາເປັນ 21. ໄອ້ພວກເນີ້ຍ ມັນບໍ່ໄດ້ມີຕັ້ງແຕ່ໂຕກິເລດຫັ້ນ, ມັນມີພວກນີ້ພ້ອມ. ສະນັ້ນເວລານີ້ມັນກໍເອີ້ນວ່າຂັນສີ່ລະ ແມ່ນບໍ່? ແມ່ນຫຼືບໍ່ແມ່ນ? ຕອນກິເລດຂຶ້ນເອີ້ນວ່າຂັນສີ່ບໍ່? ຂັນສີ່ເວັ້ນຮູບແມ່ນບໍ່? ເວັ້ນຮູບ. ມັນຖືກລະບໍ່ບາດນີ້? ມັນຖືກລະ. ຂັນສີ່ນີ້ແຫຼະຖືກລະ. ແມ່ນຫຼືບໍ່ແມ່ນ? ແຕ່ເຮົາເອີ້ນວ່າລະກິເລດ, ແຕ່ວ່າລະຂັນສີ່ໄປ. ຂັນສີ່ທີ່ຍັງເຫຼືອຈາກ ຂັນຫ້າທີ່ເຫຼືອຈາກຂັນສີ່ນີ້ນະ ເອີ້ນວ່າ ເສສະ ເສສະ ແປວ່າທີ່ເຫຼືອຢູ່. ເວົ້າງ່າຍໆ ຄືເພິ່ນລະກິເລດ, ແຕ່ກິເລດມັນບໍ່ເຄີຍເກີດຂຶ້ນຜູ້ດຽວ, ມັນເກີດຂຶ້ນພ້ອມກັບສັນຍາ ແລະ ເວທະນາ ແລະ ຈິດ, ມັນກໍເລີຍເອີ້ນວ່າຖືກລະໄປ. ຍາທ່ານເວດທັນບໍ່? ແມ່ລຽນນີ້ເປັນຈັ່ງໃດ? ຮູ້ສຶກຈັ່ງໃດ? ເໝືອນກັບມາລົມກັບມະນຸດຕ່າງດາວບໍ? ບໍ່ເຖິງຂະໜາດນັ້ນດອກເນາະ. ບໍ່ເຖິງຂະໜາດນັ້ນດອກເນາະ. ສະແດງວ່າເພິ່ນລະກິເລດຖືກລະໄປແລ້ວເນາະ. ເພາະເຫດນັ້ນຈຶ່ງຊື່ວ່າອຸປາທິເສສະ ແປວ່າ ອຸປາທິອັນເຫຼືອຢູ່. ພະນິບພານທີ່ມີອຸປາທິເສສະ ໃນວົງເລັບ ມີອຸປາທິເປັນສ່ວນເຫຼືອຢູ່ ຊື່ວ່າສະອຸປາທິເສສະນິບພານະທາດ. ແປວ່ານິບພານທີ່ຍັງເຫຼືອຂັນຫ້າ. ເປັນທາດກໍເພາະບໍ່ແມ່ນສັດ ບໍ່ແມ່ນຊີວະ ບໍ່ແມ່ນບຸກຄົນຫັ້ນນະ. ເພາະເຫດນັ້ນຈຶ່ງຊື່ວ່າສະອຸປາທິເສສະນິບພານະທາດ. ເອີ້ນວ່າທາດ ເພາະບໍ່ແມ່ນໂຕຕົນບຸກຄົນເຮົາເຂົາ, ບໍ່ແມ່ນສັດ ບໍ່ແມ່ນຊີວະ. ອະທິບາຍວ່າ ເປັນນິບພານະທາດທີ່ດັບແຕ່ກິເລດເທົ່ານັ້ນ, ຍັງບໍ່ໄດ້ດັບຂັນ. ເຫັນບໍ່? ກິເລດນິບພານ ຫຼື ກິເລດດັບ. ເປັນນິບພານຂອງພະອະລະຫັນຜູ້ຍັງມີຊີວິດຢູ່, ເອີ້ນອີກຊື່ໜຶ່ງວ່າກິເລດນິບພານ. ງ່າຍບໍ່? ເອົາໂຕສຸດທ້າຍນີ້ງ່າຍເນາະ. ກິເລດນິບພານມັນເອີ້ນງ່າຍເອົາແທ້ວ່າ. ເຈົ້າເພັດເຂົ້າໃຈບໍ່ນີ້? ກິເລດນິບພານນີ້ເປັນຂອງຜູ້ໃດ? ກິເລດນິບພານ ເວົ້າເລື່ອງຂອງພະອະລະຫັນ. ແຕ່ຄວາມຈິງແລ້ວພະໂສດາບັນເຮັດກິເລດໃຫ້ດັບໄດ້ບໍ່? ໄດ້. ກໍເອີ້ນໃຫ້ເພິ່ນໄດ້ໂວຫານນ້ອຍໆໜຶ່ງ, ແຕ່ວ່າເພິ່ນຍັງດັບບໍ່ໝົດ. ດັບບໍ່ໝົດ ເພິ່ນເລີຍມາໃຫ້ເຄຣດິດຂອງພະອະລະຫັນ. ໝົດແລ້ວກິເລດຫັ້ນນະ, ແຕ່ຍັງມີຂັນຫ້າ, ຍັງກິນເຂົ້າ, ຍັງຍ່າງ, ຍັງນັ່ງ, ຍັງຢືນ, ຍັງນອນຢູ່, ຍັງໂອ້, ຍັງລົມໄດ້ຢູ່, ແຕ່ວ່າໝົດກິເລດແລ້ວ. ນີ້ນະ ເນາະ. ເຂົ້າໃຈຕົວນີ້ເນາະ ສະອຸປາທິກັບກິເລດນິບພານອັນດຽວກັນ. ນິບພານທີ່ບໍ່ມີອຸປາທິເສສະ ບາດນີ້ ຊື່ວ່າອະນຸປາທິເສສະນິບພານ ເປັນທາດຢ່າງໜຶ່ງ ເພາະເຫດນັ້ນຈຶ່ງຊື່ວ່າອະນຸປາທິເສສະນິບພານະທາດ. ອະທິບາຍວ່າ ເປັນນິບພານະທາດທີ່ດັບຂັນທັງຫຼາຍໄດ້ນັ້ນແລ. ເອີ້ນອີກຊື່ໜຶ່ງວ່າຂັນທະນິບພານ ດັບຂັນນັ້ນ ດັບຂັນ ຄືຕອນພະອະລະຫັນຕາຍເນາະ. ພະອະລະຫັນຕາຍແລ້ວຍັງເຫຼືອຂັນບໍ່? ອ້າວ ແມ່ນອີ່ຫຍັງ ອັນໂຄໂລອັນນັ້ນ ໃຫ້ເຮົາໄປກາບໄປໄຫວ້ຫັ້ນນະ ອັນກະດູກເພິ່ນແມ່ນຫຍັງ? ກໍເອີ້ນຮູບຂັນຕົວະບໍ່ຫັ້ນນະ? ເອີ້ນວ່າຮູບຂັນໄດ້ ແຕ່ວ່າຮູບຂັນນັ້ນບໍ່ມີຊີວະ ບໍ່ມີຊີວິດແລ້ວ ກໍເລີຍບໍ່ເອີ້ນວ່າຂັນທະພາຍໃນແລ້ວເນາະ. ເປັນນິບພານຂອງພະອະລະຫັນຜູ້ເຖິງຄາວກະທຳກາລະກິລິຍາ. ແມ່ເພັດ ກາລະກິລິຍານີ້ຄືອີ່ຫຍັງ? ກາລະກິລິຍານີ້ ກາລະກິລິຍາຄືການກະທຳການ ການກະທຳກາລະຄືການກະທຳການຕາຍ. ແມ່ຈັນສຸກທັນບໍ່ນີ້? ແມ່ຈັນສຸກທັນຢູ່ບໍ່? ດັບຂັນກັບດັບກິເລດຕ່າງກັນບໍ່? ດັບຂັນກັບດັບກິເລດຕ່າງກັນບໍ່? ກິເລດເປັນຂັນບໍ່? ກິເລດເປັນຂັນບໍ່? ແນ່. ເອົາ ຄືວ່າດັບຂັນກັບດັບກິເລດຕ່າງກັນຊັ້ນນະ? ຕ່າງຫຼືບໍ່ຕ່າງ? ຕ່າງ. ຂັນມັນມີຫຼາຍກວ່າກິເລດ. ກິເລດເປັນສ່ວນໜຶ່ງຂອງຂັນ. ຄືລະໂຕກິເລດອັນເປັນສ່ວນໜຶ່ງຂອງຂັນເນາະ ເພິ່ນເລີຍເອີ້ນວ່າດັບກິເລດ. ສ່ວນດັບຂັນທີ່ບໍ່ແມ່ນກິເລດລະເອີ້ນວ່າດັບຂັນ. ຕອນຕາຍ ເວົ້າສຳລັບພະອະລະຫັນ. ແຕກເປັນສາມຢ່າງໄດ້ບາດນີ້ ຕາມຄວາມຕ່າງກັນແຫ່ງອາການເປັນຕົ້ນ. ຄວາມວ່າ ນິບພານນັ້ນເພາະຄວາມທີ່ວ່າງເປົ່າຈາກລາຄະ ໂທສະ ໂມຫະ ໂດຍກ່ຽວກັບຄວາມບໍ່ເປັນອາລົມແຫ່ງລາຄະ ໂທສະ ໂມຫະ. ເພາະເຫດນັ້ນຈຶ່ງຊື່ວ່າສຸນຍະຕະນິບພານ. ເພິ່ນບອກວ່ານິບພານ ອັນທີ່ເອີ້ນວ່າສຸນຍະຕະນິບພານນີ້ນະ ເພາະວ່າງເປົ່າ ວ່າງເປົ່າ ບໍ່ມີຕົວຕົນ ອັນເປັນເຫດໃຫ້ລາຄະ ໂທສະ ໂມຫະນີ້ນະ ເອົາມາເປັນອາລົມບໍ່ໄດ້ ບໍ່ເຂົ້າເຖິງຄວາມເປັນອາລົມຂອງລາຄະ ໂທສະ ໂມຫະໄດ້ ກໍເລີຍເອີ້ນວ່າສຸນຍະຕະ ວ່າງເປົ່າຈາກຄວາມໝາຍອັນເປັນຕົວຕົນ ເພິ່ນມັກເວົ້າຫັ້ນເນາະ. ເຂົ້າໃຈບໍ່ ແມ່ໝອນ? ສະແດງວ່າພວກນີ້ນີ້ຕ້ອງຈະເລີນຫຍັງມາ? ອັນໃດເປັນຂອງສູນ? ອະນັດຕາ ແມ່ນບໍ່? ແລ້ວເພິ່ນຊິເວົ້າທາງລຸ່ມເດີ. ຊື່ວ່າອະນິມິດຕະນິບພານ ກໍເພາະຄວາມທີ່ຫາອາການອັນເປັນນິມິດ ເປັນເຫດເກີດແຫ່ງກິເລດມີລາຄະເປັນຕົ້ນນັ້ນນັ້ນແຫຼະບໍ່ໄດ້. ມັນຊື່ວ່າອະນິມິດຕະ. ນິມິດແປວ່າເຄື່ອງຫຍັງ? ເຄື່ອງໝາຍເອີ້ນວ່ານິມິດ. ນີ້ເອີ້ນວ່ານິມິດ. ອະນິມິດກໍຄືບໍ່ມີເຄື່ອງໝາຍ. ເມື່ອບໍ່ມີເຄື່ອງໝາຍແລ້ວ ກິເລດມັນຈະໄປເອົາໄປຍຶດຕົວໃດໄດ້ລະ? ເລີຍເອີ້ນມັນວ່າອະນິມິດຕະນິບພານ. ຊື່ວ່າອັບປະນິຫິຕະນິບພານ ກໍເພາະເວັ້ນຈາກປະນິທິ ທຳທີ່ຕັ້ງລົງມີລາຄະເປັນຕົ້ນ ເຫຼົ່ານັ້ນນັ້ນແຫຼະ. ນີ້ຄືຊື່ທີ່ສຳເລັດໂດຍຄຸນມີອາການແຕກຕ່າງກັນຂອງຕົນເອງ. ອັບປະນິຫິຕະ ຄືບໍ່ມີທີ່ຕັ້ງລົງ, ກິເລດຕັນຫາໄປຕັ້ງລົງບໍ່ໄດ້. ສ່ວນວ່າໂດຍທາງມາ ບາດນີ້ວ່າໂດຍທາງມາ ເປັນທາງບັນລຸຫັ້ນນະ. ນິບພານທີ່ວຸດຖານະຄາມິນີວິປັດສະນາ. ເຂົ້າໃຈບໍ່? ວຸດຖານະຄາມິນີວິປັດສະນາ ບຸກຄົນຜູ້ປະພຶດວິປັດສະນາ ປາລົບອະນັດຕະລັກຂະນະແລ້ວບັນລຸ ຊື່ວ່າສຸນຍະຕະນິບພານ ເພາະເປັນພະນິບພານທີ່ສຳເລັດໂດຍການເຫັນອະນັດຕະລັກຂະນະອັນສ່ອງເຖິງຄວາມທີ່ສັງຂານທັງຫຼາຍວ່າງເປົ່າຈາກອັດຕາ. ຄັນສົມມຸດວ່າແມ່ອອກນ້ອຍນີ້ນະ ໄປຈະເລີນຄຸນນະທຳ ຈະເລີນວິປັດສະນາ ພິຈາລະນາເຫັນບໍ່ມີຕົວຕົນ. ອາການດຽວໄດ້ໃນໄຕລັກຫັ້ນນະ. ໄຕລັກມີສາມແມ່ນບໍ່? ທຸກຂັງ ອະນິດຈັງ ອະນັດຕາ. ແຕ່ແມ່ອອກນ້ອຍໄປຈະເລີນອະນັດຕາ. ເພາະສະນັ້ນແມ່ອອກນ້ອຍບັນລຸເປັນພະອະລິຍະເຈົ້າ. ສະແດງວ່າແມ່ອອກນ້ອຍເປັນອະລິຍະເຈົ້າທີ່ບັນລຸນິບພານແບບສຸນຍະຕະນິບພານ ເພາະເຫັນວ່າມັນເປັນຂອງສູນ ບໍ່ແມ່ນຕົວຕົນ. ຕໍ່ມາບາດນີ້ ພະນິບພານທີ່ວຸດຖານະຄາມິນີວິປັດສະນາ ປາລົບອະນິດຈະລັກສະນະບັນລຸ ຊື່ວ່າອະນິມິດຕະນິບພານ ເພາະເປັນນິບພານທີ່ສຳເລັດໂດຍການເຫັນອະນິດຈະລັກສະນະ ອັນສ່ອງເຖິງຄວາມທີ່ສັງຂານທັງຫຼາຍຫານິມິດອາການທີ່ເປັນຄວາມທ່ຽງບໍ່ໄດ້. ຈະເລີນວ່າອະນິດຈະສັນຍາບໍ່ນີ້? ບໍ່ທ່ຽງ. ແມ່ພົມມະນີພິຈາລະນາທຳມະ ເຫັນວ່າທຸກສິ່ງບໍ່ທ່ຽງ. ເມື່ອບັນລຸນິບພານ, ນິບພານນັ້ນເອີ້ນວ່າອະນິມິດຕະນິບພານ. ນິມິດໝາຍທີ່ຈະເຫັນວ່າທ່ຽງບໍ່ມີ. ເມື່ອບໍ່ມີນິມິດໝາຍທີ່ຈະເຫັນວ່າທ່ຽງ ກໍເລີຍເອີ້ນຊື່ບຸກຄົນຜູ້ຈະເລີນວິປັດສະນາ ແລະ ບັນລຸທຳແບບນັ້ນວ່າໄດ້ບັນລຸອະນິມິດຕະນິບພານ. ພະນິບພານທີ່ວຸດຖານະຄາມິນີວິປັດສະນາປາລົບທຸກຂະລັກສະນະ ຊື່ວ່າອັບປະນິຫິຕະນິບພານ ເພາະເປັນນິບພານທີ່ສຳເລັດໂດຍການເຫັນທຸກຂະລັກສະນະ ອັນສ່ອງເຖິງຄວາມທີ່ສັງຂານທັງຫຼາຍຫາລາຄະຕັ້ງລົງດ້ວຍອຳນາດການເລັງເຫັນວ່າເປັນສຸກບໍ່ໄດ້. ຄັນວ່າເຮົາຈະເລີນໃຫ້ວິປັດສະນາເຫັນທຸກຂະລັກສະນະ ແລ້ວບັນລຸນິບພານ. ນິບພານທີ່ອາໄສການພິຈາລະນາເຫັນທຸກສິ່ງທຸກຢ່າງວ່າເປັນທຸກນັ້ນ, ນິບພານນັ້ນເອີ້ນວ່າອັບປະນິຫິຕະ, ບໍ່ມີນິມິດໝາຍໃຫ້ຕັ້ງລົງເນາະ. ທັນບໍ່? ທັນເນາະ. ສະຫຼຸບດູ, ສະຫຼຸບວ່າ ສຸນຍະຕະປາລົບຫຍັງບັນລຸ? ອະນັດຕາ. ອະນິມິດຕະປາລົບຫຍັງບັນລຸ? ອະນິດຈັງ, ອະນິດຈານັ້ນແຫຼະ. ອັບປະນິຫິຕະປາລົບທຸກ. ມັນກັບກັນຊື່ໆ. ເຮົາເຄີຍເວົ້າວ່າອະນິດຈັງ ທຸກຂັງ ອະນັດຕາ, ແຕ່ເຮົາເວົ້າຄືນບາດນີ້ ອະນັດຕາ ອະນິດຈັງ ທຸກຂັງ. ສະແດງວ່າເອີ້ນໃຫ້ຕ່າງກັນຊື່ໆເນາະ, ເອີ້ນໃຫ້ຕ່າງກັນ. ເອີ້ນໃຫ້ຕ່າງກັນໂດຍວິທີການປະຕິບັດແລ້ວບັນລຸຫັ້ນຊື່ໆ. ບາງເທື່ອບາງຄົນນະພິຈາລະນາທຸກແລ້ວບັນລຸ, ບາງຄົນພິຈາລະນາເຫັນວ່າບໍ່ທ່ຽງແລ້ວບັນລຸ, ບາງຄົນພິຈາລະນາເຫັນບໍ່ແມ່ນຕົວຕົນແລ້ວບັນລຸກໍມີ. ພວກເຮົາພິຈາລະນາຫຼາຍຫຍັງລະຈັ່ງບັນລຸພວກເຮົານີ້? ຮະ? ເຫັນອາການທັງໝົດໄດ້ ແຕ່ຕ້ອງເພັ່ງຕົວໜຶ່ງແລ້ວບັນລຸ. ແມ່ໝອນນີ້ຈະເອົາແບບໃດ? ຮະ? ຍັງເຫັນວ່າເປັນສຸກຢູ່ບໍ່? ຄັນເຫັນວ່າເປັນທຸກ ສະແດງວ່າຈະປະເພດອັບປະນິຫິຕະ. ຄັນເຫັນວ່າບໍ່ທ່ຽງ ຈະບັນລຸປະເພດອະນິມິດຕະ. ຄັນເຫັນວ່າບໍ່ແມ່ນຕົວຕົນ ຈະບັນລຸປະເພດສຸນຍະຕະ. ພານ ການປະຕິບັດກຳມະຖານນີ້ ຄືວ່າຈະພິຈາລະນາແລ້ວແຕ່ ຖ້າຫາກບໍ່ພິຈາລະນາເລື່ອງໄຕລັກ ມັນບໍ່ມີໂອກາດບັນລຸ. ພວກເຮົາຈະຈະເລີນຄຸນນະທຳແບບໃດກໍຕາມ ຄັນໄຕລັກບໍ່ປາກົດ ບັນລຸບໍ່ໄດ້. ແມ່ນຫຍັງລະເຫັນໄຕລັກ? ສະມາທິມັນບໍ່ເຫັນໄຕລັກ. ສະມາທິມັນເຫັນແຕ່ອາລົມດຽວ ກຳມະຖານ ເຫັນລົມຫາຍໃຈອັນເປັນນິມິດຂຶ້ນມາແລ້ວກໍເຫັນຢູ່ແບບນັ້ນແຫຼະ. ຈະເລີນກະສິນກໍເຫັນແຕ່ນິມິດກະສິນ ແລ້ວກໍເຂົ້າຊານຢູ່ຫັ້ນແຫຼະ ສະຫງົບນິ່ງ ບໍ່ໄດ້ຫຍັງເລີຍ. ແຕ່ວ່າດີບໍ່ລະ ຈິດສະຫງົບ? ດີ. ມັນໄປພັກສັງຂານຢ່າງໜຶ່ງ ມັນເຮັດໃຫ້ເຮົາບໍ່ໂກດ ບໍ່ໂກດ ບໍ່ຫຼົງ ແມ່ນບໍ່? ມັນກໍດີ ເປັນກຸສົນຊັ້ນດີພ້ອມເດ້. ແຕ່ວ່າມັນບໍ່ໄດ້ປັນຍາ ບໍ່ເກີດອະ ມັນເປັນເຫດຕິດໃນສັງສາລະວັດຢູ່ຄືເກົ່າ. ເຄີຍໄດ້ຍິນເລື່ອງກາລະເທວິນບໍ່? ຮູ້ຈັກບໍ່ນີ້ ກາລະເທວິນນະ? ຫື? ເປັນຫຍັງແມ່ອອກນ້ອຍ? ນີ້ໆ ເຫັນບໍ່? ບອກລຸງຄານ ກາລະເທວິນດາບົດນີ້ນະ ລາວຈະເລີນໄດ້ເຖິງເນວະສັນຍານາສັນຍາຍະຕະນະຊານ ແຕ່ວ່າບໍ່ສາມາດທີ່ຈະໄດ້ປະໂຫຍດອີ່ຫຍັງຈາກພະພຸດທະເຈົ້າເລີຍ. ທັງໆຕົວເອງຮູ້ແລ້ວຜູ້ນີ້ຈະເປັນພະພຸດທະເຈົ້າ ແຕ່ເສຍດາຍເດ້ ຂ້ອຍຢູ່ບໍ່ຮອດ. ເອົາ ຄັນເຮົາຄືບໍ່ນ້ອມໃຈໃຫ້ມາເກີດໃນຊັ້ນຮູປາວະຈອນ ເພື່ອໃຫ້ໄດ້ມາຟັງທຳ? ເຮັດບໍ່ເປັນ ມັນຕິດ ມັນສຸກແຮງ ມັນມີຄວາມສຸກແຮງ ເໝືອນກັບຄົນມັກກິນຢາບ້ານີ້ນະ. ເຊົາແມ່ລູກເອີຍ ມັນບໍ່ດີ. ເອີເນາະ ກໍບໍ່ດີແທ້ເນາະແມ່ເນາະ ລູກຊິພະຍາຍາມ. ກັບໄປຫາໝູ່ຄືເກົ່າ ແມ່ນບໍ່? ຍ້ອນຫຍັງອະ? ມັນຕິດ. ອັນນີ້ຄືການຕິດໃນຊານນະ ມັນລະບໍ່ຢາກຈະເລີນວິປັດສະນາຕໍ່ ຕິດໃນຊານ ຕິດໃນການສະແດງລິດສະແດງເດດ ພັດທະນາຕໍ່ບໍ່ໄດ້. ສະນັ້ນ ບຸກຄົນຈະຈະເລີນວິປັດສະນາຈົນບັນລຸທຳໄດ້ນີ້ນະ ຕ້ອງອາໄສການເຫັນໄຕລັກຈັ່ງຄ່ອຍບັນລຸໄດ້. ຄັນຍັງບໍ່ເຫັນວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາຕາບໃດ ບັນລຸທຳບໍ່ໄດ້. ຜ່ານບໍ່? ຜ່ານເນາະ. ນິບພານຊື່ວ່າອະຈຸຕະ ບາດນີ້ ອະຈຸຕະແປວ່າບໍ່ຕາຍ ບໍ່ເຄື່ອນ. ຈຸຕິແປວ່າຫຍັງ? ຈຸຕິ ເຄື່ອນ ຫຼື ຕາຍ ວ່າອັນນີ້ບໍ່ເຄື່ອນ ຊື່ຂອງມັນນີ້ນະ. ອະຈຸຕະ ຫຼື ອະຈຸຕິນີ້ນະ ບໍ່ເຄື່ອນເນາະ. ຊື່ວ່າອະຈັນຕະ ເພາະບໍ່ມີສ່ວນສຸດ ໄດ້ແກ່ບໍ່ມີທີ່ສຸດ ຄືທີ່ສຸດຄວາມເກີດ ແລະ ບໍ່ມີທີ່ສຸດຄືຄວາມດັບ. ມັນບໍ່ມີການເກີດ ບໍ່ມີການດັບ ເລີຍເອີ້ນວ່າອະຈັນຕະ. ຊື່ວ່າອະສັງຂະຕະ ບໍ່ແມ່ນສັງຂະຕະເດ້ ອະສັງຂະຕະເດ້. ເພາະບໍ່ແມ່ນສັງຂະຕະທຳ ທຳອັນປັດໄຈທັງຫຼາຍພ້ອມພຽງກັນສ້າງຂຶ້ນ ບໍ່ຖືກປັດໄຈໃດໆມາປຸງແຕ່ງ. ຊື່ວ່າອະນຸດຕະລະ ແປວ່າຍອດຢ້ຽມ ເພາະບໍ່ມີທຳອື່ນສູງສົ່ງຍິ່ງກວ່າ. ແມ້ແຕ່ພະສຳມາສຳພຸດທະເຈົ້າກໍຕ້ອງການນິບພານ ຈຶ່ງຈະໄດ້ມາເຊິ່ງສັບພັນຍຸດຕະຍານໄດ້. ເພິ່ນເລີຍບອກອະນຸດຕະລະ. ຈື່ສີ່ຊື່ໄດ້ບໍ່? ອະຈຸຕະ, ອະຈັນຕະ, ອະສັງຂະຕະ ແລະ ອະນຸດຕະລະ. ມີແຕ່ອັດ ອັດ ອະ ອະ ອັດ ອັດ ອະ ອະ ອະຈຸຕະ, ອະຈັນຕະ, ອະສັງຂະຕະ, ອະນຸດຕະລະ. ອະຈຸຕະ, ອະຈັນຕະ, ອະສັງຂາລະ, ອະນຸດຕະລະ. ອີກຮອບໜຶ່ງ ອະຈຸຕະ, ອະຈັນຕະ, ອະສັງຂະຕະ, ອະນຸດຕະລະ. ຈື່ຍາກບໍ່? ຕົວສຸດທ້າຍງ່າຍ ກໍຈື່ຕົວທ້າຍແຫຼະ. ຄວາມຈິງແລ້ວນີ້ນະ ມັນມີຫຼາຍຊື່ກວ່ານີ້ ນິບພານນີ້ນະ. ວິລາຄະ ນິໂຣທະ ອີ່ຫຍັງພວກນັ້ນແມ່ນເບິດເລີຍ ອະມະຕະ ອີ່ຫຍັງພວກນັ້ນ ແມ່ນໝົດ. ແຕ່ວ່າອັນນີ້ເພິ່ນເອົາມາໃນຄາຖາທີ່ເພິ່ນຍົກໃໝ່ໃຫ້ຊື່ ເພິ່ນຂຽນມາໃນຄາຖານີ້ມີສີ່ຊື່ນີ້ ເພິ່ນກໍເລີຍເອົາສີ່ຊື່ມາອະທິບາຍໃຫ້ຟັງ. ໂອ້ ມີຫຼາຍ ຫຼາຍຊື່ ໃນພະສູດນີ້ມີເຈັດຊື່ເນາະ ຢາກເອີ້ນມັນແນວໃດກໍໄດ້. ຈົບແລ້ວ ສະຫຼຸບແລ້ວເຮົາໄດ້ແລ້ວປະລະມັດຖະທຳສີ່ ເຫັນບໍ່? ເປັນຫຍັງປະລະມັດຖະທຳຂໍ້ທີໜຶ່ງ? ຈິດ. ຂໍ້ທີສອງ? ຂໍ້ທີສາມ? ແລະ ອັນໃດສຳຄັນທີ່ສຸດ? ສະແດງວ່າສະວາກຂາໂຕນີ້ ຕ້ອງເອົາຫຍັງສະວາກຂາໂຕນີ້? ຮະ? ຈິດ ເຈຕະສິກ ຮູບ ແລະ ນິບພານ. ຈົບເລີຍເດ້ນີ້ ຈົບປະລະມັດຖະທຳແລ້ວ. ຮຽນສ່ຳນີ້ໜ້າຈະພໍແລ້ວ ຮຽນປະລິເສດ 1 2 6 ເພາະວ່າມັນຈົບເລີຍເດ້ ຈິດ ເຈຕະສິກ ຮູບ ນິບພານ ແມ່ນບໍ່? ແຕ່ວ່າເຮົາຮຽນຊື່ຂອງມັນຊື່ໆນີ້ ຮຽນຊື່ ຮຽນຄວາມໝາຍ ຮຽນສະພາວະ ແຕ່ຍັງບໍ່ຮູ້ວ່າພະພຸດທະເຈົ້າໄປສະແດງໄວ້ໃນພະສູດນັ້ນ ສະແດງໄວ້ໃນອະພິທຳຂໍ້ນັ້ນ ຄວາມໝາຍມັນຄືແນວໃດ ສະພາວະທີ່ມັນສື່ເຖິງແນວໃດ ອັນນັ້ນເຮົາບໍ່ທັນໄດ້ຮຽນ. ນຳປະລິເສດ 7 ນີ້ ເຮົາຈະມາຮຽນສົງເຄາະບັດນີ້ ຮຽນສົງເຄາະນະ. ແຕ່ຕອນນີ້ຮູ້ກັນວ່າເຮົາຮຽນເລື່ອງຈິດຈົບແລ້ວ ເຈຕະສິກຈົບແລ້ວ ຮູບກໍຈົບແລ້ວ ນິບພານຈົບແລ້ວ. ນິບພານນິດໜ້ອຍເອງເນາະ. ຈິດໂດຍສະພາວະມີເທົ່າໃດ? ຢ່າງດຽວ ຄືອີ່ຫຍັງ? ຮູ້ອາລົມ. ໂອ້ ເກັ່ງເດ້ນີ້ ເກັ່ງໆໆ. ມີບໍ່ຈິດທີ່ບໍ່ຮູ້ອາລົມ? ແມ່ນແທ້ບໍ່? ຈິດທີ່ບໍ່ຮູ້ອາລົມບໍ່ມີດອກ ບໍ່ມີ. ຈິດຕ້ອງຮູ້ອາລົມ. ອ້າວ ຕອນອາຈານຫຼັບ ອາຈານມີຈິດບໍ່? ຄັນມີຄົນຖາມຈັ່ງຊີ້ ເຮົາຊິຕອບຈັ່ງໃດ? ມີ. ແມ່ນບໍ່? ເອົ້າ ຄືບໍ່ຮູ້ຫຍັງຊັ້ນນະ? ມັນບໍ່ມາຮູ້ຈາກເຈົ້າ ມັນຮູ້ອາລົມຂອງມັນ. ອາລົມຂອງມັນຄືເປັນ ມີອະດີດເປັນອາລົມ ມັນກໍເລີຍບໍ່ມາຮູ້ຕອນເຈົ້າຢູ່ໃກ້. ບາງເທື່ອຍ່າງມາໃກ້ອາຈານເວດ ບາງເທື່ອອາຈານເວດໂກນໃຫ້ຟັງ ຄືບໍ່ທັນຕິ ຍັງບໍ່ທັນເນາະ. ສະແດງວ່າຕອນນັ້ນຮູ້ເລື່ອງອີ່ຫຍັງບໍ່ຕອນນັ້ນນະ? ບໍ່ ອາຈານເວດ? ຕອນໂກນຫັ້ນບໍ່ຮູ້ ມີຜູ້ລາງຄົນເວົ້າຈັ່ງຊີ້ເດ້ ຂ້ອຍບໍ່ໄດ້ໂກນ. ໂອ້ຍ ບໍ່ໄດ້ໂກນ ໃນບັງດັງ ປຸກຂ້ອຍມາຟັງແມ້ເທື່ອໜ້ານະ ເພິ່ນວ່າ. ໂອ້ ຍອມກັນແນວນີ້ເນາະ. ດຽວນີ້ເຂົາມີກ້ອງນີ້ ຈະໄປທ້າເຂົາໄດ້ເນາະ ເຂົາເອົາລົງເຟສໄດ້ເນາະ. ເຈົ້າບໍ່ຍອມຮັບບໍ່ ເບິ່ງ ຂ້ອຍຊິໃຫ້ຄົນອື່ນຮູ້ນຳກ່ອນ ເພິ່ນວ່າ. ຫຍຸ້ງເດ້ນີ້. ສະນັ້ນເນາະ ຕອນຫຼັບກໍຮູ້ນັ້ນແຫຼະ ແຕ່ວ່າຮູ້ແນວອື່ນ ບໍ່ໄດ້ມາຮູ້ປັດຈຸບັນ ມັນຮູ້ອະດີດ. ຄັນບໍ່ມີຈິດກໍຕາຍເທົ່ານັ້ນລະ ບໍ່ແມ່ນບໍ່? ບໍ່ມີຈິດກໍຕາຍ ມີຈິດແຕ່ໄປຮູ້ແນວອື່ນ. ເຈຕະສິກໂດຍສະພາວະແລ້ວມີເທົ່າໃດ? ຖືກບໍ່? ບໍ່. ໂດຍສະພາວະແລ້ວມີ 52 52. ຮູບໂດຍສະພາວະແລ້ວມີເທົ່າໃດ? ຮະ? ມີເທົ່າໃດ? ມີເທົ່າໃດເກາະ? ຖືກແລ້ວ 18. ບໍ່ມີສະພາວະສີ່. ແມ່ນບໍ່? ປະລິເສທະຮູບ, ວິນຍັດຕິຮູບ, ວິກາລະຮູບ, ລັກຂະນະຮູບ 10 ຢ່າງນີ້ ມັນບໍ່ມີສະພາວະແມ່ນບໍ່? ບໍ່ມີອັນສະພາວະ. ສະນັ້ນຮູບໄດ້ 18 ນິບພານໂດຍສະພາວະໄດ້ມີເທົ່າໃດ? ມີອັນດຽວ ຄືຫຍັງ? ອະສັງຂະຕະ ຄືບໍ່ມີປັດໄຈປຸງແຕ່ງ ຫຼື ສະຫງົບນັ້ນເອງເນາະ. ເອົານັບເບິ່ງບາດນີ້ ໜຶ່ງ ບວກຫ້າ 12 ບວກ 18 ບວກໜຶ່ງ ໜຶ່ງ ຫ້າ ສອງ ແປດ ໜຶ່ງ ເປັນເທົ່າໃດ? ຮະ? 72. ສະແດງວ່າເຮົາຮຽນສະພາວະທຳ 72 ຢ່າງຈົບແລ້ວ. ສະພາວະທຳມີເທົ່ານີ້ ອື່ນຈາກນີ້ບໍ່ມີ. ແຮັບປີ້? ເຈົ້າຄືບໍ່ແຮັບປີ້ເລີຍຕອນນີ້? ແຮັບປີ້ນີ້ ເປັນປະລະມັດ ຫຼື ເປັນອີ່ຫຍັງ? ເປັນປະລະມັດບໍ່ ແຮັບປີ້ນີ້? ເປັນບັນຍັດ. ສະແດງວ່າບໍ່ແມ່ນສະພາວະທຳ 72 ຢ່າງນີ້ແນ່ນອນ ແມ່ນບໍ່? ແມ່ນບໍ່? ບໍ່ແມ່ນ 72 ຢ່າງນີ້. ແລ້ວແມ່ນຫຍັງລະ ຄັນບໍ່ແມ່ນ 72 ຢ່າງນີ້? ບໍ່ແມ່ນຄວາມຈິງ ເພາະຄວາມຈິງຈະມີຢູ່ສະພາວະ 72 ຢ່າງ. ອື່ນຈາກນີ້ບໍ່ມີຄວາມຈິງ. ພຸດທະ ພຸດທະເຈົ້ານີ້ເປັນຄວາມຈິງບໍ່? ເອົາຄັກ ເປັນຫຍັງຄືບໍ່ເປັນຄວາມຈິງ? ບໍ່ມີແທ້ບໍ່ພຸດທະເຈົ້າອະ? ຄຳວ່າພຸດທະບໍ່ມີຢູ່ຈິງ, ແຕ່ສິ່ງທີ່ຖືກເອີ້ນວ່າພຸດທະມີຢູ່ຈິງ. ແມ່ນຫຍັງຖືກເອີ້ນວ່າພຸດທະ? ນ້ອງຕຸ້ຍ ປັນຍາເຄື່ອງຕັດສະຮູ້ເນາະ. ສະແດງວ່າທຳມະຊາດແມ່ນຫຍັງ? ປັນຍານີ້ ຍັງບໍ່ທັນໄດ້ຮຽນຕົວໜຶ່ງ. ທຳມະຊາດຂອງປັນຍາຄືຫຍັງພວກນ້ອງຄັນ? ຮູ້ໂດຍປະການຕ່າງໆ, ຮູ້ໂດຍປະການຕ່າງໆ ເອີ້ນວ່າປັນຍາ. ມາຈາກປະບວກປັນບວກຍາ, ຍາແປວ່າຮູ້, ປະຕົວນັ້ນແປວ່າໂດຍປະການຕ່າງໆ, ຮູ້ທົ່ວ, ຮູ້ໂດຍປະການຕ່າງໆ ເອີ້ນວ່າປັນຍາ. ສະແດງວ່ານີ້ ສະພາວະຂອງພຸດທະກໍຄືຫຍັງ? ສະພາວະຂອງພຸດທະຄືຮູ້. ພະພຸດທະເຈົ້າໄດ້ບອກວ່າ ຜູ້ໃດເຫັນທຳ ຜູ້ນັ້ນເຫັນເຮົາ ແມ່ນບໍ່? ຜູ້ໃດເຫັນທຳ ຜູ້ນັ້ນເຫັນຕະຖາຄົດ ເຫັນເຮົາ. ເພາະວ່າພຸດທະເຈົ້າຫັ້ນນະ ຄືສະພາວະທີ່ເປັນເຄື່ອງຕັດສະຮູ້. ບຸກຄົນໃດຮູ້ທຳ ຄືບັນລຸທຳ ກະຖືວ່າບຸກຄົນນັ້ນບັນລຸເຖິງປັນຍາອັນເປັນເຄື່ອງຕັດສະຮູ້ນັ້ນ. ບໍ່ແມ່ນໄປນັ່ງເຫັນພຸດທະເຈົ້ານັ່ງໂຈໂກ້ຖ້າ ມາ ມາ ກິນເຂົ້າ ກິນເຂົ້າ ບໍ່ແມ່ນຈັ່ງຊີ້ເດ້. ເຂົ້າຊານ ຫຼື ເຂົ້າຊານ ຈັກ ຫຼັບໃນຊານ ຫຼັບໃນຊານ ຝັນເນາະ. ຈົບແລ້ວເດ້ນີ້ ປະລິເສດຫົກເປັນອັນວ່າຈົບແລ້ວ. ມື້ນີ້ກະພັກກ່ອນ ຊົ່ວໂມງທີແລກ ແລ້ວຄ່ອຍມາຕໍ່ຊົ່ວໂມງຕໍ່ໄປ ພັກຈັກ 15 ນາທີ.